ມະນຸດສະພາໂວ ຈະ ທຸລະໂພ ເພິ່ນວ່າ ການທີ່ເຮົາບັງເກີດຂຶ້ນເປັນມະນຸດເປັນຄົນນີ້ ເປັນຂອງຍາກນັກຍາກໜາ ເພິ່ນວ່າ. ເຮົາຊິໄດ້ມາເກີດເປັນຄົນ ມານັ່ງພໍໄປແວ່ຢູ່ແຖວນີ້ເນາະ ຜູ້ໃຫຍ່ ພໍໄປແວ່ ມານັ່ງຮ່ວມກັນຢູ່ນີ້ເນາະ. ບໍ່ວ່າແຕ່ພະ ເອົາຕົວຍາດໂຍມກໍແມ່ນຄົນຄືກັນເນາະ. ການໄດ້ເກີດມາເປັນຄົນ ເພິ່ນວ່າເປັນຂອງຫາຍາກ. ຍາກສ່ຳໃດ? ແມ່ໃຫຍ່ຄິດວ່າ ໂອ້ຍ ຊິຍາກອີ່ຫຍັງເນາະ ເກີດມາເປັນຄົນ ຢູ່ບ້ານບໍ່ໄດ້ອຶດໄດ້ຢາກເນາະຄົນ. ຖ້າເຮົາໄປປຽບທຽບກັບສັດເດຍລະສານ ໝູໝາເປັດໄກ່ງົວຄວາຍ ອັນນັ້ນກໍແຮ່ງນ້ອຍເນາະ. ປວກໂພນໜຶ່ງ ປາໜອງໜຶ່ງນີ້ ຄິດເບິ່ງວ່າຈັກໂຕ ເຈົ້າ ແມ່ໃຫຍ່ ບ້ານເຮົາຊິສູ້ໄດ້ບໍ່? ຄົນຖ້າເວົ້າລວມແລ້ວເບິດທົ່ວໂລກນີ້ມີແຕ່ 6,000 7,000 100 ລ້ານຄົນ ແມ່ນບໍ່? ມັນກໍບໍ່ໄດ້ຫຼາຍພໍປານໃດເນາະ. ຖ້າປຽບທຽບກັບສັດເດຍລະສານນີ້ ປຽບທຽບກັນບໍ່ໄດ້ເນາະ. ເນື່ອງຈາກວ່າການເກີດມາເປັນຄົນນີ້ ເປັນສິ່ງທີ່ຍາກ. ຍາກສ່ຳໃດ ທີ່ພະເຈົ້າເພິ່ນວ່ານະ? ພະເຈົ້າປຽບເໝືອນເຕົ່າຢູ່ໃນມະຫາສະໝຸດ ນ້ຳທະເລເນາະ ເວົ້າບ້ານເຮົານະ ຊິຟັງງ່າຍໆເນາະ. ບາງຄົນ ອີ່ຫຍັງມະຫາສະໝຸດ ເພິ່ນຊິວ່າ ຄຳວ່ານ້ຳທະເລຄືຊິເຂົ້າໃຈເນາະ ຜູ້ໃຫຍ່. ປຽບເໝືອນເຕົ່າຢູ່ໃນນ້ຳທະເລ ເພິ່ນວ່າ ມີເຕົ່າຕາບອດຕົວໜຶ່ງຢູ່ໃນນ້ຳທະເລ. ເຕົ່າຕາບອດຕົວນັ້ນນະ 100 ປີມັນຈະເອົາຫົວໂຜ່ຂຶ້ນມາເທື່ອໜຶ່ງ ຢູ່ໃນນ້ຳທະເລເນາະ ຢູ່ເທິງໜ້ານ້ຳ. ແຕ່ວ່າຢູ່ໃນນ້ຳນະ ມັນມີບ່ວງອັນໜຶ່ງເນາະ ສ່ຳລົມຫົວເຕົ່ານັ້ນແຫຼະ ລອຍຢູ່ໃນນ້ຳທະເລ. ລົມພັດມາທາງໃຕ້ ມັນກໍໄຫຼໄປທາງເໜືອ, ລົມພັດມາທາງເໜືອ ມັນກໍໄຫຼໄປທາງໃຕ້. ບ່ວງກໍບໍ່ໄດ້ຢູ່ໝ່ອງເກົ່າ. ບາດນີ້ບ່ວງກໍພໍດີລົມກັບຫົວເຕົ່າເນາະ. ພະພຸດທະເຈົ້າວ່າ ດູກ່ອນພິກຂຸທັງຫຼາຍ, ເຕົ່າໂຕນີ້ຈະສາມາດເອົາຫົວນີ້ຊຸບເຂົ້າບ່ວງໄດ້ງ່າຍສ່ຳໃດເນາະ? ເອົາພາສາບ້ານເຮົານະ ຄືພໍ່ໃຫຍ່ ມັນຊິສາມາດເອົາຫົວຊຸບເຂົ້າບ່ວງໄດ້ບໍ່? ເຕົ່າ ເພາະເຕົ່າຕາບອດບາດນີ້ ນ້ຳມັນກວ້າງໃຫຍ່ໄພສານບາດນີ້. ຄັນມັນຕາດີຄະແນເນາະ ຂຶ້ນມາກໍຊິຫຼຽວຫາບ່ວງຊັ້ນເນາະ ຈະເອົາຫົວຊຸບເຂົ້ານະ. ອັນນີ້ເພາະເຕົ່າຕາບອດ ເພິ່ນ 100 ປີບາດນີ້ ຈະໂຜ່ຫົວຂຶ້ນມາເທື່ອໜຶ່ງ. ພະທັງຫຼາຍລະເປັນການຍາກ ເຕົ່າຕາບອດຈະເອົາຫົວຊຸບເຂົ້າບ່ວງນັ້ນໄດ້ງ່າຍ. ມັນຍາກເນາະ ຊິຊຸບເຂົ້າໄດ້ນະ. ຂະໜາດນ້ຳໜອງສາຍັງບໍ່ແຫ້ງ ບໍ່ຕ້ອງວ່ານ້ຳທະເລເນາະ ນ້ຳມະຫາສະໝຸດນະ. ພະພຸດທະເຈົ້າເລີຍວ່າ ດູກ່ອນພິກຂຸທັງຫຼາຍ, ຄົນເຮົານີ້ຕາຍໄປແລ້ວ ຊິກັບມາເກີດເປັນຄົນນີ້ຍາກ ເພິ່ນວ່າ. ຍາກສ່ຳໃດ? ຍາກກວ່າເຕົ່າຕາບອດຈະເອົາຫົວຊຸບເຂົ້າບ່ວງ. ເຕົ່າຕາບອດເອົາຫົວຊຸບເຂົ້າບ່ວງຍັງງ່າຍກວ່າ, ງ່າຍກວ່າຄົນຊົ່ວ ຄົນພານ ຄົນບໍ່ດີ. ຕາຍໄປແລ້ວຊິມາເກີດເປັນຄົນນີ້ຍາກ, ຍາກກວ່າເຕົ່າຕາບອດຈະເອົາຫົວຊຸບເຂົ້າບ່ວງນັ້ນອີກ ເພິ່ນວ່າ. ກໍຄິດເບິ່ງວ່າເຮົາເກີດມາເປັນຄົນນີ້ ເປັນມະນຸດນີ້ນະ ຖືວ່າເຮົານີ້ມີບຸນຫຼາຍແລ້ວເດ້ນີ້. ເຮົາເກີດມາເປັນຄົນນີ້ນະ ກວ່າເຮົາຈະເກີດມາເປັນຄົນໄດ້ກໍບໍ່ແມ່ນງ່າຍເນາະ, ແມ່ນຂອງງ່າຍ. ເຮົາກໍມີບຸນສະສົມມາກ່ອນເນາະ, ເຮົາຈຶ່ງຊິເກີດມາເປັນຄົນໄດ້ນະ. ກໍເປັນຍ້ອນຫຍັງ? ກໍຄືເຮົານີ້ເປັນຜູ້ມີສິນ, ຄືສິນຫ້າທີ່ເຮົາສະມາທານກັບພະ, ວັນສິນວັນພະ ເຮົາກໍພາກັນສະມາທານສິນຫ້າ, ຮັກສາສິນ. ບ້ານເຮົານີ້ເປັນຜູ້ມີສິນຢູ່ບໍ່? ພໍ່ໃຫຍ່ ຈັ່ງວ່ານີ້ເດີ ລາວຊິວ່າ ສິນ ຄືເຮົານີ້ພາກັນຮັກສາເນາະ, ສະມາທານ. ແຕ່ວ່າໂດຍພື້ນຖານແລ້ວ ບ້ານເຮົານີ້ເປັນຜູ້ມີສິນເປັນສ່ວນຫຼາຍເນາະ. ເຮົາສັງເກດເບິ່ງ ຖ້າບ້ານໃດບໍ່ມີສິນບໍ່ມີທຳ ກໍເດືອດຮ້ອນໄປເບິດ. ຄືບ້ານເຮົາມີຂະໂມຍຈັກ ຫ້າຄົນ 10 ຄົນນີ້ກໍເດືອດຮ້ອນແລ້ວເນາະ ແມ່ນບໍ່? ມັນຫາລັກຂອງນະ ຢູ່ບໍ່ເປັນສຸກແລ້ວເຮົານີ້ເນາະ ໄປໃສກໍຄອຍລະແວດລະວັງຢູ່ນະ. ນັ້ນແຫຼະ ຍ້ອນຫຍັງນະ? ຍ້ອນວ່າຄົນບໍ່ມີສິນເນາະ. ຄືມີຄົນມັກຂ້າຄົນນີ້ ເຈົ້າຊິກ້າລົງເຮືອນໃໝ່ບໍ່? ຜູ້ໃຫຍ່ເອີຍ ຄັນມີໂຈນຫຼາຍເນາະ ມັນຄອຍແຕ່ຊິຂ້າເຮົານີ້ ຫ້ວຍ ບໍ່ກ້າລົງມາໄດ໋ນີ້ ກາງຄືນນີ້ນະ. ຍ້ອນວ່າເຮົານີ້ເປັນຜູ້ມີສິນ ຄືສິນຫ້າທີ່ເຮົາສະມາທານຮັກສານະ ອັນນີ້ເຮົາເບິ່ງໄດ້ວ່າ ຍ້ອນວ່າເຮົາເປັນຜູ້ມີສິນນະ ເຮົາຈະເກີດມາເປັນຄົນໄດ້ ສິນຫ້າ. ບາງຄົນນີ້ແມ່ນຊິເກີດມາເປັນຄົນ ກໍບໍ່ສົມປະກອບ ກໍບໍ່ອຶດບໍ່ຢາກເນາະ. ແຕ່ລະບ້ານມີເບິດເນາະ ເກີດມາເປັນຄົນຫູໜວກຕາບອດ ເປັນປຽດເປັນລ່ອຍ ບໍ່ສົມປະກອບນະ. ນັ້ນແຫຼະ ເສດຂອງບາບກຳທີ່ເຂົາເຮັດຜິດສິນຫ້ານະ ເກີດມາເປັນຄົນຄືໝູ່ ແຕ່ກໍບໍ່ຄືໝູ່. ນັ້ນແຫຼະເພິ່ນວ່າ ຄົນເຮົານະ ຖືວ່າເຮົານີ້ໂຊກດີນີ້ ເກີດມາແມ່ນວ່າເກີດມາຊິບໍ່ລ່ຳບໍ່ລວຍ ບໍ່ຮັ່ງບໍ່ມີ ບໍ່ສວຍບໍ່ງາມຄືເພິ່ນ ແຕ່ວ່າເຮົານີ້ມີອະໄວຍະວະຄົບສົມບູນ 32 ປະການເນາະ. ມີໃຜຕາບອດຍັງມີບໍ່? ຫູໜວກ ບໍ່ມີເນາະ. ເປັນປຽດເປັນລ່ອຍກະບໍ່ມີ. ຖືວ່າເຮົານີ້ໂຊກດີນີ້. ແຕ່ວ່າພວກເຮົາທັງຫຼາຍນີ້ ເກີດມາອາຍຸຫຼາຍປີລະ ຄືພໍ່ໃຫຍ່ຫັ້ນແຫຼະ 60-70 ລະໄດ໋ນີ້ເນາະ ຫຼຽວເບິ່ງນີ້ນະ. ໃກ້ແລ້ວເດ້ພວກເຈົ້ານີ້ນະ. ໃກ້ໄປໃສຫືພໍ່ໃຫຍ່? ປຽບເໝືອນໄມ້ໃກ້ຝັ່ງ ນັ່ງໃກ້ຫ້ວຍ ຈັກຊິມ້ວຍລົງຍາມໃດເນາະ. ອາຍຸເຫຼືອໜ້ອຍແລ້ວພວກເຮົານີ້ນະ ຍັງເຫຼືອບໍ່ຫຼາຍເດ້ ຊິຮູ້ວ່າເຈົ້າຂອງເຫຼືອຈັກປີນີ້ນະ. ບໍ່ຮອດປີຊ້ຳບໍ່ຈັກ ບາງຄົນກໍໄດ້ ເຫັນບໍ່ນະ? ແຕ່ວ່າເຮົາແມ່ນຊິເຖົ້າແກ່ຊະລາກໍຢ່າເນາະ ແຕ່ວ່າເຮົານີ້ໂຊກດີ ເຮົາຍັງມີໂອກາດໄດ້ຟັງເທດຟັງທຳ ໄດ້ມາປະພຶດປະຕິບັດທຳນະ. ເຮົາຍັງບໍ່ທັນຕາຍ ເຮົາກໍຍັງມີໂອກາດເນາະ ໂອກາດສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້ ສາມາດຈະສະແຫວງຫາທີ່ເພິ່ງແກ່ເຈົ້າຂອງ. ບໍ່ມີສິ່ງໃດທີ່ເປັນທີ່ເພິ່ງອັນສູງສຸດແກ່ເຮົາ ພວກເຮົາທັງຫຼາຍນີ້ ນອກຈາກເຮົາຈະເພິ່ງພະລັດຕະນະໄຕ ເພິ່ງພະພຸດ ພະທຳ ພະສົງ ເປັນທີ່ເພິ່ງ ເປັນສະລະນະ. ອັນນີ້ພະພຸດທະເຈົ້າວ່າເປັນທີ່ເພິ່ງອັນສູງສຸດນີ້ ຄືພວກເຮົາພາກັນຖືນີ້ນະ. ອັນນີ້ສຳຄັນເດ້ ການເກີດມາເປັນຄົນເປັນມະນຸດນີ້ ເປັນຂອງຫາຍາກ ພະພຸດທະເຈົ້າເພິ່ນວ່າ ເພື່ອເຮົາຊິເກີດມາໄດ້ນະ. ເພາະສະນັ້ນແລ້ວ ພວກເຮົາທັງຫຼາຍນີ້ໄດ້ເກີດມາແລ້ວ ກໍຢ່າພາກັນປະໝາດໃນຊີວິດ. ສ່ວນຫຼາຍຄົນເຮົານີ້ມັກຈະປະໝາດເປັນສ່ວນຫຼາຍເນາະ. ເຮົາເບິ່ງໄດ້ນະ ຄົນປະໝາດ ປະໝາດແນວໃດ? ກໍບໍ່ສົນໃຈກັບການທຳຄວາມດີເນາະ. ການເຂົ້າວັດເຂົ້າວາ ຈຳສິນ ຈະເລີນເມດຕາພາວະນານີ້ມີໜ້ອຍ. ກໍເບິ່ງບ້ານເຮົານີ້ແລ້ວນີ້ ຢິບດຽວນີ້ ຢິບດຽວ ບໍ່ໄດ້ຫຼາຍ ເຫັນບໍ່ນະ? ຍ້ອນຫຍັງນະ? ຍ້ອນວ່າເປັນຜູ້ປະໝາດນະ ປະໝາດໃນຊີວິດ ບໍ່ຮູ້ວ່າອັນໃດເປັນແກ່ນເປັນສານເປັນສາລະໃຫ້ແກ່ຊີວິດເຈົ້າຂອງນະ. ຄົນເຮົານີ້ສ່ວນຫຼາຍໃນປັດຈຸບັນມີແຕ່ສະແຫວງຫາຊັບພາຍນອກ ມາຈຸນເຈືອຄອບຄົວ ມາລ້ຽງລູກລ້ຽງຫຼານນະ ບໍ່ສົນໃຈວ່າ ໂອ້ຍ ອີ່ເນາະ ຊິເປັນທີ່ເພິ່ງແກ່ເຮົາ. ແມ່ນວ່າເຮົາຊິມີຊັບສົມບັດຫຼາຍປານໃດ ເຮົາຊິເອົາໄປນຳໄດ້ບໍ່? ຄົນກໍຄິດບໍ່ໄດ້ດອກເນາະ. ຢາກໄດ້ຫຼາຍກໍແຮ່ງໄດ້ຫຼາຍກວ່າເກົ່າ ຊັບສົມບັດ ເຂົ້າຂອງເງິນທອງນະ. ບາງຄົນນີ້ຫາມາກິນ 10 ຊາດ 20 ຊາດກໍບໍ່ເບິດ ກໍຍັງຢາກໄດ້ຄືເກົ່າຢູ່ ກໍຍັງຢາກລວຍຂຶ້ນກວ່າເກົ່າຢູ່ເນາະ. ແນວຄົນເຮົານະ ມັນບໍ່ມີເມືອງພໍເນາະ ໃນການສະແຫວງຫາຊັບພາຍນອກນະ. ອັນນັ້ນກໍເປັນແຄ່ຊັບພາຍນອກ ເຮົາຕາຍໄປແລ້ວກໍເອົາໄປນຳບໍ່ໄດ້ຈັກຢ່າງເນາະ. ແມ່ນບໍ່ພໍ່ໃຫຍ່? ເບິ່ງເດີ ຄົນລວຍກັບຄົນທຸກນະ ເວລາຕາຍນີ້ສ່ຳກັນ ຍັງສ່ຳກັນນະ. ເງິນກີບ 1 ບາດໜຶ່ງກໍເອົາໄປນຳບໍ່ໄດ້. ຄົນລວຍໄປຕາຍໄປແລ້ວກໍຄືເກົ່າເນາະ ເງິນບາດໜຶ່ງກີບໜຶ່ງກໍເອົາໄປນຳບໍ່ໄດ້. ຄົນທຸກຄືກັນ. ສິ່ງໃດທີ່ເອົາໄປນຳໄດ້ຊະ? ບຸນກຸສົນ ຄວາມງາມຄວາມດີທີ່ເຮົາໄດ້ເຮັດໄດ້ກະທຳ. ບາບກັບບຸນນີ້ແຫຼະຊິໄປນຳເຮົານີ້ນະ. ຜູ້ໃດເຮັດບຸນຫຼາຍກໍພຸ້ນແຫຼະ ຫົນທາງໄປສູ່ສຸຄະຕິ, ຜູ້ໃດເຮັດບາບຫຼາຍກໍຫົນທາງໄປສູ່ທຸກຄະຕິ, ໄປສູ່ອະບາຍຍະພູມທັງສີ່ເນາະ, ໄປຕົກນະລົກແດ່ ເປັນເປດອະສຸລະກາຍ ເປັນສັດເດຍລະສານ ແລະ ຫົນທາງໄປຂອງຄົນທຳຄວາມບໍ່ດີເນາະ, ທຳແຕ່ແນວຊົ່ວ, ທຳແຕ່ບາບແຕ່ກຳ, ທຳແຕ່ອະກຸສົນທຳ ພວກນີ້ແຫຼະ. ນີ້ຫົນທາງໄປ ເຮົາສາມາດຈະເບິ່ງໄດ້ເນາະ. ແຕ່ວ່າຄົນເຮົາພັດຕາຍໄປແລ້ວ ພັດບໍ່ຢາກຕົກນະລົກນະ. ມັນຜູ້ໃຫຍ່ຢາກຕົກຢູ່ບໍ່ນະລົກ? ບໍ່ແລ້ວເນາະ ໃຜຢາກຕົກ? ຢາກຂຶ້ນສະຫວັນແລ້ວ ສ່ວນຫຼາຍກໍໄດ້ເນາະ. ເຮັດບຸນໃຫ້ທານກໍໄດ້ ອະທິຖານ ຜູ້ຂ້າຕາຍເອີຍ ໄປເກີດຢູ່ສະຫວັນພຸ້ນເດີ ເພິ່ນວ່າ. ແມ່ນບໍ່ພໍ່ໃຫຍ່? ຢາກໄປເກີດຢູ່ສະຫວັນ? ຈະໄປເກີດຢູ່ສະຫວັນ ຊິໄດ້ໄປຢູ່ບໍ່? ເຈົ້າຄິດນະ. ເຈົ້າວ່າພວກເຈົ້າຊິໄດ້ໄປສະຫວັນຢູ່ບໍ່? ຈັກແລ້ວເນາະ. ເພາະວ່າຄົນເຮົານີ້ຈະໄປນະລົກຫຼືສະຫວັນນີ້ ເບິ່ງຕອນຍັງມີຊີວິດຢູ່ພີ້ ບໍ່ຕ້ອງເບິ່ງຍາກດອກ ພວກຊິໄປສະຫວັນຫຼືວ່າໄປນະລົກນະ. ຄືພວກເຮົານີ້ແຫຼະນີ້ ແມ່ນບໍ່? ພວກນີ້ແຫຼະຊິໄດ້ໄປສະຫວັນນີ້ເດ້ນີ້ ພວກມານັ່ງຢູ່ນີ້ນະ. ເປັນຫຍັງເຮົາເຮັດແຕ່ຄວາມດີເນາະ, ທຳບຸນໃຫ້ທານ ຮັກສາສິນ ພາວະນານີ້. ການຮັບຟັງທຳກໍພາວະນາກັນນີ້ເນາະ, ການຮັບຟັງທຳນີ້ນະ ແມ່ນແຕ່ວ່ານັ່ງສະມາທິຢ່າງດຽວເນາະ. ການຈະເລີນພາວະນານະ ຄືພັດທະນາຈິດໃຈເຈົ້າຂອງໃຫ້ມັນດີມັນງາມຂຶ້ນກວ່າເກົ່າ. ອັນນີ້ແຫຼະສຳຄັນທີ່ສຸດນະ. ຄົນເຮົາຕາຍໄປແລ້ວ ຢາກຮູ້ວ່າເຂົາໄປສູ່ອະບາຍ ຫຼືວ່າໄປສູ່ສຸຄະຕິ ຫຼືວ່າໄປທຸກຄະຕິນະ, ເຮົາບໍ່ຕ້ອງເບິ່ງຍາກ, ເບິ່ງຕອນມີຊີວິດຢູ່ນະ ວ່າເຂົາຊິໄປທາງໃດນະ. ຖ້າບຸກຄົນໃດບໍ່ເຂົ້າວັດເຂົ້າວາ ກິນແຕ່ເຫຼົ້າເມົາສຸລາ ເຮັດແຕ່ແນວບໍ່ດີ, ນັ້ນແຫຼະ ຫົນທາງເຂົາໄປນັ້ນ ໄປສູ່ອະບາຍະພູມ, ໄປຕົກນະລົກ, ບາບໜັກໄປຕົກນະລົກ, ເບົາມາກະເປັນສັດເດຍລະສານ, ເປັນອະສຸລະກາຍ, ເປັນເປດ. ຮູ້ຈັກບໍ່ຜີເປດພໍ່ໃຫຍ່? ຈັ່ງໃດເປັນຜີເປດນະ? ຄົນເປັນເປດນະ ເປັນເປດນະ ເບິ່ງແຕ່ຕອນມີຊີວິດຢູ່ນະ, ໃຜມີຄວາມໂລບຫຼາຍ ແມ່ນແຫຼະ ຜີເປດຍ່າງຍົງໆຢູ່ແລ້ວ ບໍ່ທັນຕາຍ ເປັນເປດກ່ອນແລ້ວພວກນີ້ນະ. ຢາກໄດ້ຂອງຄົນອື່ນມາເປັນຂອງເຈົ້າຂອງ, ພວກເອົາຂອງສົງນີ້ນະ ຂອງວັດຂອງວາ ພວກນີ້ນະ ແຮ່ງບາບໜັກນີ້ເນາະ ພວກນີ້ກໍໄດ້. ເຫັນບໍ່ ເວລາເຮົາ ພໍ່ແມ່ມັກສອນເນາະ, ເວລາມາວັດມາວາ ເຮົາຢາກໄດ້ຫຍັງນີ້ ຂໍຍາຄູ. ເປັນຫຍັງ? ຢ້ານບາບ. ແມ້ແຕ່ບັກມ່ວງໜ່ວຍໜຶ່ງກໍຕ້ອງຂໍເນາະ. ແມ່ນຊິ ໂອ້ຍ ຂ້ອຍປູກໄວ້ແລ້ວບັກມ່ວງ ບໍ່ແມ່ນເດ້ເນາະ, ຢູ່ໃນວັດຂອງຍາຄູ ຂອງສົງເນາະ ຢູ່ໃນນີ້. ອີ່ຫຍັງກໍຢ່າ ແມ້ແຕ່ເຂັມເຫຼັ້ມໜຶ່ງ ເຮົາຕ້ອງຂໍເພິ່ນ ຢູ່ໃນວັດໃນວານະ. ເປັນຫຍັງຊິເປັນບາບແກ່ເຮົາເນາະ? ອັນນີ້ກໍສຳຄັນເດ້. ຄົນມີຄວາມໂລບນະ ໂລບຢາກໄດ້ຂອງຄົນອື່ນ ພວກນີ້ນະ ເປັນເປດແຕ່ຍັງມີຊີວິດຢູ່ ເຫັນບໍ່? ຕາຍໄປແລ້ວກໍເປັນຜີເປດນັ້ນແຫຼະ. ສັດເດຍລະສານ ພວກເປັນສັດເດຍລະສານ ຄືພວກຂວາງ ພວກຂວາງໝູ່ນະ, ເວົ້າຫຍັງກໍຜິດຫູໝູ່ເບິດ ພວກນັ້ນນະ. ຄົນຂວາງເນາະ ແມ່ນບໍ່? ເຮັດແຕ່ແນວບໍ່ດີນະ. ອັນແຫຼະ ຕາຍພຸ້ນຈະເປັນສັດເດຍລະສານ ເປັນອະສຸລະກາຍ ເປດອະສຸລະກາຍ. ແຕ່ວ່າເປັນເປດນີ້ກໍໄຄຢູ່ເດ້ເນາະ, ຍັງເບົາເດ້ ເປດນີ້ເບົາເດ້. ເບົາຈັ່ງໃດ? ເທື່ອຍາດຕິພີ່ນ້ອງອຸທິດສ່ວນບຸນໃຫ້ ເຂົາອາດຈະຈຸຕິໄປເກີດເປັນເທວະດາ ຫຼືວ່າເປັນມະນຸດກໍໄດ້ເນາະ. ພວກກຳໜັກນີ້ຄືພວກໄປຕົກນະລົກນີ້ ກຳໜັກເລີຍ ພວກນີ້ໜັກສຸດແລ້ວ ໄປລົງນະລົກນະ. ເຈົ້າຄິດເບິ່ງວ່າຄົນໄປລົງນະລົກຫຼາຍປານໃດພໍ່ໃຫຍ່? ນະລົກມີຈັກຂຸມ? ເຈົ້າວ່າ 457 ຂຸມ. ຈື່ເອົາໄວ້ເດີ ນະລົກນະ ມັນຫຼາຍສ່ຳໃດເນາະ 457 ຂຸມ. ສະຫວັນມີຫົກຊັ້ນ. ສະຫວັນຄືມີໜ້ອຍຫື ຫົກຊັ້ນ ບັດນະລົກກໍວ່າມີ 300 400 ປາຕິໂທເນາະ. ເປັນຫຍັງນະ ຄົນມັນໄປຫຼາຍເນາະ ໄປແອອັດກັນຢູ່ພຸ້ນແລ້ວ. ຍ້ອນວ່າທຳບາບທຳກຳຫຼາຍ. ເຮົາເບິ່ງກໍໄດ້ແລ້ວ ໃນປັດຈຸບັນນີ້ ຄົນເຮັດຄວາມດີນະມີໜ້ອຍ ເຮັດແນວບໍ່ດີນີ້ຫຼາຍ ເຮັດແນວບໍ່ເປັນປະໂຫຍດນະ. ເຮົາເບິ່ງເອົາແຫຼະ ເຫັນບໍ່? ຈະວ່າການເຮົາເກີດມາເປັນຄົນເປັນມະນຸດນີ້ ຖືວ່ານີ້ໂຊກດີ ທີ່ເຮົາເກີດມາແລ້ວ ເຮົາໄດ້ນັບຖືສາສະໜາພຸດ ໄດ້ພໍ້ຄຳສອນຂອງພະພຸດທະເຈົ້າ ເຮົາຍັງມີໂອກາດເນາະ ມາໃຫ້ທານ ຮັກສາສິນເປັນບາງເວລາ ເປັນບາງເທື່ອເນາະ ຮັກສາສິນນະ. ມີໃຜໄດ້ຮັກສາສິນບ້ານເຮົານີ້ ຮັກສາສິນໄດ້ເບິດທຸກຂໍ້ ພໍ່ໃຫຍ່. ຂ້ານ້ອຍນີ້ບໍ່ຂ້າສັດແລ້ວ ຂ້ານ້ອຍບໍ່ລັກຂອງຜູ້ໃດ ບໍ່ນອກໃຈສາມີພັນລະຍາ ຂ້ານ້ອຍບໍ່ໄດ້ເວົ້າຂີ້ຕົວະ ບໍ່ໄດ້ເວົ້າສໍ່ສຽດ ບໍ່ເວົ້າຄຳເພີ້ເຈີ້ຫຼອກລວງຄົນອື່ນ ຂ້ານ້ອຍບໍ່ໄດ້ດື່ມຂອງມຶນເມົາສຸລາເມໄລ. ມີຢູ່ບໍ່? ຫາຍາກເນາະ. ມີ. ຮະ? ຊົ່ວຄູ່ຊົ່ວໂມງມີ. ຊົ່ວຄູ່ຊົ່ວໂມງ. ຫັ້ນແຫຼະ ກໍຮັກສາໄດ້ຊົ່ວຄັ້ງຊົ່ວຄາວບາງຄົນ ແຕ່ວ່າຄວາມເປັນຈິງແລ້ວເນາະ ສິນໃນຫ້າຂໍ້ນີ້ ກໍເພິ່ນກໍໃຫ້ຮັກສາໄດ້ເບິດທຸກຂໍ້ເດ້. ໃນຂໍ້ໃດຂໍ້ໜຶ່ງ ແມ່ນແຕ່ ໂອ້ຍ ຂ້ານ້ອຍບໍ່ເອົາດອກສິນຫ້າ ຊິເອົາສິນສີ່ບໍ? ເອົາສິນສີ່ ຫຼືວ່າສິນສາມ ສິນສອງບໍ? ບໍ່ເອົາເບິດ ມັນຮັກສາຍາກ ວ່າຊິວ່າບໍ? ບໍ່ແມ່ນເດ້ເນາະ. ໃນຫ້າຂໍ້ມັນກໍໃຫ້ຮັກສາມັນໄດ້ ເພາະວ່າເປັນຫຍັງ? ຖ້າຜູ້ໃດຜິດສິນຂໍ້ທີໜຶ່ງນີ້ເນາະ ມັກຂ້າສັດນີ້ນະ ເກີດມາຊາດໜ້າກໍຊິມີອາຍຸສັ້ນ ຕາຍໄວພຸ້ນນີ້ນະ. ຜູ້ໃດມັກຂ້າສັດຕັດຊີວິດ ອາຍຸກໍຊິບໍ່ຍືນຍາວ ອາຍຸກໍຊິສັ້ນ. ຜູ້ໃດມັກບຽດບຽນສັດ ບາດນີ້ ພວກນີ້ກໍຊິມີໂລກໄພໄຂ້ເຈັບຫຼາຍເນາະ. ຜູ້ໃດມັກລັກຂອງຄົນອື່ນນີ້ ພວກນີ້ກໍຊິບໍ່ມີໂພຄະຊັບສົມບັດ ບໍ່ມີເຂົ້າຂອງເງິນທອງ ເປັນຄົນທຸກຍາກລຳບາກ ຂາດແຄນ ເພາະວ່າເປັນຫຍັງ? ວິບາກກຳມັກລັກຂອງເຂົາເນາະ. ຜູ້ໃດນອກໃຈສາມີພັນລະຍາ ພວກນີ້ກໍມີສັດຕູຄູ່ເວນຫຼາຍ ແລະກະບາງຄົນກໍເກີດມາເປັນກະເທີຍ ເພາະວ່າເປັນຫຍັງ? ນອກໃຈຜົວນອກໃຈເມຍ. ຜູ້ໃຫຍ່ບ້ານເຮົາມີບໍ່ກະເທີຍນະ? ມີແຫຼະເນາະ. ລະວັງເດ້ ຜູ້ໃດນອກໃຈເມຍນະ ນອກໃຈຜົວນະ ມັນເປັນກະເທີຍເດ້. ຫຼືວ່າສັດຕູ ມີສັດຕູຫຼາຍເນາະ ພວກນີ້ນະ. ກໍເປັນຍ້ອນຫຍັງ? ຜິດສິນແມ່ນບໍ່? ຜູ້ໃດມັກເວົ້າຂີ້ຕົວະຈັ່ງຊີ້ນະ ຄົນອື່ນ ເກີດມາກໍຊິປາກໝິນ ພວກນີ້ເພິ່ນວ່າ ມັກເວົ້າຂີ້ຕົວະເດ້ເນາະ. ແລະເຂົາເວົ້າຫຍັງຄົນກໍບໍ່ເຊື່ອຖ້ອຍຟັງຄວາມ ຍ້ອນວ່າມັກເວົ້າຂີ້ຕົວະ. ແລະຜູ້ໃດມັກດື່ມຂອງມຶນເມົາ ສຸລາເມໄລ ເກີດມາຊາດໜ້າກໍຊິເປັນຜີບ້າ ບາດນີ້ນະ. ແມ່ນຢູ່ ເຈົ້າວ່າເປັນຜີບ້ານະ. ເຈົ້າຄິດເບິ່ງວ່າ ເຈົ້າມີສະຕິດີໆນີ້ນະ ໄປກິນເຫຼົ້ານີ້ ເປັນຕົວໃໝ່ແລ້ວໃດ໋ ເປັນຜູ້ໃໝ່ແລ້ວເດ້ນະ. ຕອນບໍ່ໄດ້ກິນເຫຼົ້ານີ້ ໂອ້ຍ ສະຫງົບສະຫງ່ຽມຂຽມຄົມ. ເມົາເຫຼົ້າເມົາເບຍແລ້ວ ໂອ້ ບັກໄດໃຫຍ່ ເພິ່ນວ່າ ຊິຫາຕີເຂົາເລີຍເດ້ບາດນີ້. ເຫັນບໍ່ນະ? ນ້ຳປ່ຽນນິໄສ ເພິ່ນວ່າ ກິນເຫຼົ້າກິນເບຍໄປແລ້ວນະ ເຫັນບໍ່ນະ? ຂະໜາດເຮົາຍັງບໍ່ເປັນບ້ານີ້ນະ ບັດກິນເຫຼົ້າກິນເບຍບາດແລ້ວບ້າທັນທີເລີຍເດ້ນະ. ເຫັນບໍ່ນະ? ເຫັນບໍ່ ຄົນເຮົານະ ມີອອກຄືກັນ ດຶກກໍໄປເມົາແລ້ວກໍເຕັ້ນເອົາທ່າໄດ້ ເພິ່ນວ່າ ແມ່ນບໍ່? ບໍ່ໄດ້ອາຍເດ້ນະ ເວລາເພິ່ນເມົານະ. ຊ່ວງເມົາແລ້ວເຮົາຊິອາຍເນາະ ເວລາເມົາເຫຼົ້າເມົາເບຍ ເຫັນບໍ່? ປຽບມັນຄືຜີບ້າແຫຼະ ເຫັນບໍ່? ບໍ່ຕ່າງກັບຜີບ້າເດ້ ເມົາເຫຼົ້າເມົາເບຍນະ. ນັ້ນແຫຼະ ເພິ່ນວ່າຜູ້ໃດກິນເຫຼົ້າກິນເບຍ ກິນຢາເສບຕິດຫຼາຍນະ. ເຮົາເບິ່ງໃນປັດຈຸບັນນີ້ນະ ລູກຫຼານເຮົານະ ພວກຕິດຢາບ້າໃຫ້ໝົດນະ ມັນເປັນບ້າໄປຢູ່ພຸ້ນ ຮົງກົງເບິດເລີຍ. ເບິ່ງຕິ ຫຼັກ 35 ຢູ່ນະ ສະຫວັນນະ ເຕັມເບິດ ມີແຕ່ພວກໄວລຸ້ນນະ. ກໍເບິ່ງແລ້ວນະ ມັນບ້າແຕ່ບໍ່ທັນເຖົ້າທັນແກ່ ແຕ່ມັນບ້າກ່ອນ ເຫັນບໍ່ນະ? ມັນສູບສານເສບຕິດຫຍັງຕ່າງໆ ຂອງມຶນເມົາ ສຸລາເມໄລ. ຄູ່ມື້ນີ້ຢາເສບຕິດກໍແຮງຫຼາຍເນາະ ຫຼາຍສິ່ງຫຼາຍຢ່າງທີ່ເຮົາໄປເສບເຂົ້າໄປ ເຫັນບໍ່ນະ? ກໍເປັນຜີບ້າ ຜີບ້າແຕ່ບໍ່ທັນຕາຍພຸ້ນແຫຼະ ບ້າແລ້ວ. ນັ້ນແຫຼະ ຍ້ອນວ່າເຮົາຂາດສິນ ແມ່ນບໍ່? ຈັ່ງວ່າການເກີດມາເປັນຄົນນີ້ ມັນຍາກເນາະ ຍາກຢູ່ ພໍ່ໃຫຍ່ເກີດເປັນຄົນນະ ບໍ່ໄດ້ງ່າຍເດ້. ຄືພວກເຈົ້າແຫຼະນີ້ ຕາຍໄປແລ້ວ ເຈົ້າວ່າຊິມາເກີດເປັນຄົນອີກຢູ່ບໍ່ນີ້? ບໍ່ຈັກ ເຫັນບໍ່? ພະພຸດທະເຈົ້າວ່າຍາກເດ້ ຄົນເຮົານີ້ຕາຍໄປແລ້ວ ຊິມາເກີດເປັນຄົນອີກນີ້ ຍາກ. ຍາກສ່ຳໃດນີ້? ໜ້ອຍດຽວ ພວກຊິມາເກີດເປັນຄົນນີ້ນະ ໜ້ອຍສ່ຳໃດ? ພະພຸດທະເຈົ້ານີ້ເພິ່ນເອົາເລັບມືນີ້ເນາະ ຊ້ອນຂີ້ດິນຂຶ້ນມາໜ້ອຍດຽວ. ດູກ່ອນພິກຂຸທັງຫຼາຍ ຂີ້ດິນໃນເລັບມືຂອງເຮົານີ້ ກັບຂີ້ດິນໃນແຜ່ນດິນນີ້ ອັນໃດຫຼາຍກວ່າກັນ? ຖ້າປຽບທຽບກັນບໍ່ໄດ້ເນາະ ຂີ້ດິນໃນແຜ່ນດິນນີ້ຫຼາຍ ຂີ້ດິນໃນເລັບມືພະເຈົ້ານີ້ໜ້ອຍດຽວ. ຄົນເຮົານີ້ຕາຍໄປແລ້ວ ຊິກັບມາເກີດເປັນຄົນອີກນີ້ ສ່ຳຂີ້ດິນໃນເລັບມືຂອງພະພຸດທະເຈົ້ານີ້ ເພິ່ນວ່າ ມັນຫຼາຍກວ່າໜ້ອຍດຽວແມ່ນບໍ່? ສ່ວນຫຼາຍຄົນນີ້ຕາຍໄປແລ້ວ ໄປຕົກນະລົກ ເປັນເປດ ອະສຸລະກາຍ ເປັນສັດເດຍລະສານນີ້ ມີສ່ວນຫຼາຍ ມີສ່ວນຫຼາຍ ເຫັນບໍ່ນະ? ແຕ່ວ່າການເກີດມາເປັນຄົນນີ້ ພຸດທະເຈົ້າເລີຍວ່າຍາກ ກວ່າເຮົາຊິເກີດມາເປັນຄົນໄດ້ນີ້. ຖືວ່າເຮົານີ້ເປັນຜູ້ໂຊກດີນີ້ ໄດ້ເກີດມາເປັນຄົນເປັນມະນຸດ ເຮົາຍັງມີໂອກາດໃນການກະທຳຄວາມດີເນາະ. ຄືເຮົານີ້ນະ ເຮົານີ້ເລືອກໄດ້ໃນປັດຈຸບັນນີ້ ເຮົາຊິໄປຕົກນະລົກ ເປັນເປດ ອະສຸລະກາຍ ສັດເດຍລະສານ ກໍໂຕເຮົານີ້ເຮັດເອົາເອງ. ເຮົາຊິເກີດມາເປັນຄົນ ເກີດເປັນເທວະດາ ເກີດຢູ່ພົມມະໂລກ ຫຼືວ່າເຮົາຊິໄປສູ່ມັກຜົນນິບພານ ກັບຂຶ້ນກັບໂຕເຮົາເອງນີ້ລະ ໃຜຊ່ອຍບໍ່ໄດ້ເນາະ ການກະທຳຂອງເຮົານີ້ນະ. ພໍ່ໃຫຍ່ແມ່ໃຫຍ່ທັງຫຼາຍ ອັນນີ້ໄດ້ສຳຄັນທີ່ສຸດນະ. ຖືວ່າເຮົາເກີດມານີ້ ໄດ້ພົບພໍ້ຄຳສອນຂອງພະພຸດທະເຈົ້ານີ້ ຖືວ່າເຮົານີ້ມີບຸນຫຼາຍ. ນີ້ຂໍ້ທີໜຶ່ງເນາະ ດຽວມັນຊິເດິກນີ້ເນາະ ຄູບາອາຈານມັນກໍ ອົງກໍນອນແລ້ວ ຈົວນ້ອຍກໍຫຼັບແຫຼະ. ຂໍ້ທີສອງເພິ່ນວ່າ ພຸດທະພະໂວ ຈະຕຸລະໂພ ການທີ່ພະພຸດທະເຈົ້າບັງເກີດຂຶ້ນໃນໂລກນີ້ ເປັນຂອງຫາໄດ້ຍາກ ເພິ່ນວ່າ. ອັນນີ້ກໍແຮງຍາກຄືກັນເດ້ນີ້ ພຸດທະເຈົ້າບັງເກີດຂຶ້ນໃນໂລກນີ້ນະ. ກວ່າພະພຸດທະເຈົ້າຈະບັງເກີດຂຶ້ນແຕ່ລະພະອົງນີ້ ບໍ່ແມ່ນເລື່ອງງ່າຍເນາະ ພະເຈົ້າບັງເກີດຂຶ້ນໃນໂລກນີ້ນະ. ເປັນຫຍັງຄືເປັນເລື່ອງຍາກນະ? ເພາະວ່າພຸດທະເຈົ້າ ກ່ອນເພິ່ນຊິມາຕັດສະຮູ້ເປັນພຸດທະເຈົ້ານີ້ ຕ້ອງເພິ່ນບຳເພັນພຽນ ເປັນໂພທິສັດ ຫຼາຍພົບຫຼາຍຊາດ ເພື່ອຊິໄດ້ມາເປັນພຸດທະເຈົ້ານະ. ຄືພຸດທະເຈົ້າຂອງເຮົານີ້ນະ ເພິ່ນບຳເພັນພຽນມານີ້ 20 ອະສົງໄຂ ກັບແສນກັບ ອີກແສນກັບ 20 ອະສົງໄຂ. ອະສົງໄຂໜຶ່ງ ຈະວ່າມັນຫຼາຍສ່ຳໃດ ດົນປານໃດພໍ່ໃຫຍ່? ເພິ່ນວ່າ ອະສັງຂະຍັງ ນັບບໍ່ໄດ້ ມັນຫຼາຍໂພດ ບໍ່ຮູ້ວ່າມັນຫຼາຍສ່ຳໃດເນາະ. ອະສົງໄຂໜຶ່ງນະ ຈະປຽບທຽບນະ ກວ່າຊິພະເຈົ້າມາຕັດສະຮູ້ນະ ບໍ່ແມ່ນເລື່ອງງ່າຍ. ແຕ່ວ່າໃນຊ່ວງທີ່ເຮົາເກີດມາ ກັບທີ່ເຮົາເກີດມານີ້ ມີພະພຸດທະເຈົ້າບັງເກີດຂຶ້ນຕັ້ງຫ້າພະອົງພຸ້ນນະ ບໍ່ແມ່ນທຳມະດາເດ້ ໃນຊ່ວງນີ້ນະ. ຖືວ່າເປັນກັບທີ່ຈະເລີນ ເອີ້ນວ່າພັດທະລະກັບ ກັບທີ່ຈະເລີນທີ່ສຸດ ພຸດທະເຈົ້າບັງເກີດຂຶ້ນຕັ້ງຫ້າພະອົງ. ແຕ່ວ່າປະລິນິບພານໄປແລ້ວສີ່ພະອົງແລ້ວ ປະລິນິບພານໄປນະ. ອົງທີໜຶ່ງເນາະ ເອີ້ນວ່າພະພຸດທະເຈົ້າກະກຸສັນໂທ ມີອາຍຸ 40,000 ປີເປັນອາຍຸໄຂ. ຄົນໃນຊ່ວງນັ້ນອາຍຸ 40,000 ປີ ເປັນອາຍຸໄຂ ພຸດທະເຈົ້າຂອງເຮົາແຕ່ກ່ອນເນາະ. ກະກຸສັນໂທ ອົງທີສອງ ໂກນາຄະມະໂນ 30,000 ປີ, ອົງທີສາມ ກັດສະໂປ 20,000 ປີ, ອົງທີສີ່ ໂຄຕະໂມ 100 ປີເປັນອາຍຸໄຂ ຄືພຸດທະເຈົ້າເຮົາໃນປັດຈຸບັນນີ້. ໃນຊ່ວງພຸດທະເຈົ້າລົງມາເກີດໃນຊ່ວງນັ້ນ ຄົນອາຍຸ 100 ປີເນາະ ເປັນອາຍຸໄຂ. ຖືວ່າໃນຊ່ວງນີ້ນີ້ ຖືວ່າພຸດທະເຈົ້າຂອງເຮົານີ້ອາຍຸນ້ອຍທີ່ສຸດໃນການເປັນພະພຸດທະເຈົ້າ. ເພາະວ່າພຸດທະເຈົ້າຈະມາຕັດສະຮູ້ນີ້ ຕ່ຳສຸດນີ້ຄື 100 ປີເນາະ. ຖ້າຕ່ຳກວ່າ 100 ປີ ພະພຸດທະເຈົ້າຈະບໍ່ມາຕັດສະຮູ້. ເປັນຫຍັງຄົນມີບາບຫຼາຍ ມີຕັນຫາລາຄະຫຼາຍ ຖ້າ 100 ປີລົງໄປເນາະ ຕ່ຳກວ່າ 100 ປີນະ ພຸດທະເຈົ້າກໍຊິບໍ່ມາຕັດສະຮູ້ ມາເທດມາສອນໃຜກໍຊິບໍ່ເຊື່ອຟັງ ບໍ່ຟັງແຫຼະພວກນັ້ນນະ. ເພາະສະນັ້ນແລ້ວ ພະພຸດທະເຈົ້າຊິມາຕັດສະຮູ້ນີ້ ຕ່ຳສຸດຄືອາຍຸ 100 ປີ ສູງສຸດຄືອາຍຸ 100,000 ປີ ເປັນອາຍຸໄຂເນາະ. ໂອ້ ພໍ່ໃຫຍ່ ມີບໍ່ອາຍຸຄົນ 100,000 ປີ? ມຶງເຄີຍໄດ້ຍິນບໍ່ພໍ່ໃຫຍ່? ພະພຸດທະເຈົ້າທີປັງກອນນະ ອາຍຸ 100,000 ປີ ເປັນອາຍຸໄຂເນາະ. ແຕ່ວ່າພະພຸດທະເຈົ້າຂອງເຮົາ ອົງຕໍ່ໄປກໍຍັງມີເນາະ ຊິມາຕັດສະຮູ້ໃນເບື້ອງໜ້ານະ. ເຮົາມັກເອີ້ນ ບາງຄົນກໍເອີ້ນພະສີອານເນາະ ພະສີອາລິຍະເມດໄຕ ເຮົາມັກເອີ້ນກັນນະ. ຊິມາຕັດສະຮູ້ຍັງອີກອົງໜຶ່ງເນາະ ກັບທີ່ເຮົາເກີດນີ້ນະ. ໃນຊ່ວງນັ້ນຄົນອາຍຸ 80,000 ປີເນາະ ເປັນອາຍຸໄຂ. ໃນຊ່ວງຄົນອາຍຸ 80,000 ປີນະ ພະເຈົ້າຊິມາຕັດສະຮູ້. ຕົວນີ້ເພິ່ນຍັງເປັນໂພທິສັດຢູ່. ຕອນນີ້ເພິ່ນຢູ່ສະຫວັນ ບໍ່ແມ່ນສະຫວັນນະເຂດເດ້ ສະຫວັນບ້ານເຮົາ ສະຫວັນຊັ້ນຟ້າເນາະ. ສະຫວັນມີຢູ່ຫົກຊັ້ນນະ ຄືເວົ້າໄປເມື່ອກີ້ນີ້. ເພິ່ນຢູ່ຊັ້ນທີສີ່ເນາະ ສະຫວັນຊັ້ນດຸສິດ ມີອາຍຸຍືນ 400 ປີນີ້ ຄືສ່ຳມື້ໜຶ່ງຄືນໜຶ່ງຂອງສະຫວັນຊັ້ນດຸສິດ. ຄືໂລກມະນຸດເຮົານີ້ເນາະ ອາຍຸ 400 ປີນະ ສ່ຳມື້ໜຶ່ງຄືນໜຶ່ງຂອງເພິ່ນ ສະຫວັນຊັ້ນດຸສິດນະ ພໍ່ໃຫຍ່ ຄິດເບິ່ງນະ. ອາຍຸຄົນຢູ່ໃນໂລກມະນຸດນີ້ 400 ປີແຫຼະ ແຕ່ວ່າຢູ່ສະຫວັນຊັ້ນດຸສິດນີ້ ມື້ໜຶ່ງຄືນໜຶ່ງຂອງເພິ່ນ. ບໍ່ຕ້ອງເວົ້າໄກເນາະ ຊັ້ນຈາຕຸມະຫາລາດ ຊັ້ນແລກໆນີ້ນະ ອາຍຸ 50 ປີເມືອງມະນຸດນີ້ ສ່ຳມື້ໜຶ່ງຄືນໜຶ່ງຂອງສະຫວັນຊັ້ນຈາຕຸມະຫາລາດ ມີອາຍຸທິບ 500 ປີທິບເນາະ ສະຫວັນຊັ້ນຈາຕຸມະຫາລາດ. ຖ້າເພິ່ນໄລ່ຢູ່ໃນຫັ້ນນີ້ ມີ 500 ປີທິບນີ້ ສ່ຳ 9 ລ້ານປີເມືອງມະນຸດ ອາຍຸສະຫວັນຊັ້ນທີໜຶ່ງນະ. ເຮົາຊິເກີດຈັກເທື່ອລະແມ່ໃຫຍ່ ພໍ່ໃຫຍ່ 9 ລ້ານປີເມືອງມະນຸດ. ສະຫວັນຊັ້ນຈາຕຸມະຫາລາດໄດ້ຊັ້ນແລກໆນີ້ນະ. ຊັ້ນທີສອງ ຊັ້ນດາວະດຶງ ອາຍຸ 100 ປີເມືອງມະນຸດ ສ່ຳມື້ໜຶ່ງຄືນໜຶ່ງຂອງສະຫວັນຊັ້ນດາວະດຶງ ດາວະດິງ ວະດິງສະ. ເຮົາກໍເອີ້ນຫຼາຍແບບເນາະ. ຊັ້ນດາວະດຶງ ຊັ້ນທີສອງນະ ມີ 1,000 ປີທິບ ບັດນີ້ກໍໄລ່ຄູນເອົາແຫຼະເນາະ ຊິຫຼາຍປານໃດ. ຊັ້ນທີສາມກະຊັ້ນຍາມາ 200 ປີເມືອງມະນຸດ ສ່ຳສະຫວັນຊັ້ນຍາມາ ມື້ໜຶ່ງຄືນໜຶ່ງເນາະ ຂອງສະຫວັນຊັ້ນຍາມານະ. ອາຍຸກໍຫຼາຍຂຶ້ນໄປອີກເນາະ ຄວາມອາຍຸຍືນນັ້ນນະ ຂອງສະຫວັນຊັ້ນແຕ່ລະຊັ້ນແຕກຕ່າງກັນໄປ. ແຕ່ວ່າເອົາຊັ້ນສູງສຸດເລີຍເນາະ ຊັ້ນທີຫົກນີ້ນະ 1,600 ປີເມືອງມະນຸດ ສ່ຳມື້ໜຶ່ງຄືນໜຶ່ງຂອງສະຫວັນຊັ້ນນິມມານະລະດີ. ຄິດເບິ່ງນະ ມື້ໜຶ່ງຄືນໜຶ່ງເດ້ນະ 1,600 ປີເມືອງມະນຸດ ສ່ຳມື້ໜຶ່ງຄືນໜຶ່ງ ສະຫວັນຊັ້ນສຸດທ້າຍເນາະ ຊັ້ນນິມມານະລະດີນະ. ສະຫວັນໃນຫົກຊັ້ນນະ. ແຕ່ວ່າພະໂພທິສັດນີ້ໄປຢູ່ຊັ້ນດຸສິດໂພທິສັດນະ. ເວລາສິນແປດ ຄືມື້ອື່ນນີ້ສິນ 15 ຄ່ຳນີ້ເນາະ ແມ່ນບໍ່ 15 ຄ່ຳມື້ອື່ນນີ້ເນາະ. ແມ່ນແລ້ວ. ພວກເທວະດາທັງຫຼາຍນີ້ໄປປະຊຸມກັນຢູ່ຊັ້ນດາວະດຶງ ຢູ່ຊັ້ນດຸສິດເພິ່ນກໍລົງມາ. ເປັນຫຍັງຄືມາປະຊຸມກັນເນາະ ຊັ້ນດາວະດຶງນະ? ເພາະວ່າຢູ່ຊັ້ນດາວະດຶງຈະມີພະທາດເກດແກ້ວ ພະທາດທີ່ຊ່ວງພະພຸດທະເຈົ້າອອກບວດໃໝ່ໆເນາະ ຕອນເພິ່ນອອກບວດ ເອົາຜົມ ເພິ່ນຕັດຜົມ ໂກນຜົມ ພາສາບ້ານເຮົາເນາະ ເອົາເລີຍ ເອົາຜົມເພິ່ນນີ້ໄປປະດິດສະຖານໄວ້ເປັນພະທາດເກດແກ້ວ ຢູ່ສະຫວັນຊັ້ນດາວະດຶງນະ. ຖ້າເທວະດາອົງໃດຢາກມີອາຍຸຍືນ ຕາຍໄປແລ້ວໄປເກີດເປັນເທວະດາຄືເກົ່າ ກໍໄປກາບໄປໄຫວ້ພະທາດເກດແກ້ວ ຢູ່ສະຫວັນຊັ້ນດາວະດຶງ. ພະໂພທິສັດນີ້ກະວັນສິນ 8 ຄ່ຳ 15 ຄ່ຳ 14 ຄ່ຳ ຊິພາບໍລິວານມາກາບພະທາດເກດແກ້ວ ຢູ່ສະຫວັນຊັ້ນດາວະດຶງ ແລ້ວກໍມີສະພາເທວະດາບາງອົງກໍສາມາດຈະສະແດງທຳ ສາມາດຈະບອກທຳມະກັນໄດ້ເນາະ. ຢູ່ສະຫວັນກໍມີກັນໄດ໋ ພວກເທວະດາ ຫຼືວ່າພວກເທວະດາທີ່ເປັນພະອະລິຍະບຸກຄົນກໍມີຄືກັນເນາະ ຢູ່ສະຫວັນຊັ້ນ ດາວະດຶງ. ອັນນີ້ຈັ່ງວ່າເທວະດານີ້ນະ ມີແຄ່ຫົກຊັ້ນເທົ່ານັ້ນເນາະ ແຕ່ວ່າພົມມະໂລກກໍແຮ່ງອາຍຸຍືນກວ່າເທວະດາຫຼາຍ ເປັນອະສົງໄຂເນາະ ພວກຊັ້ນພົມນັ້ນນະ. ພວກພົມ ພວກເທວະດາກໍຍັງກິນອາຫານທິບ ແຕ່ວ່າພົມນີ້ກິນປີຕິເປັນອາຫານເນາະ. ພວກເທວະດາກໍກິນອາຫານທິບ. ອາຫານທິບນີ້ແຫຼະພໍ່ໃຫຍ່ ຄືນຶກຢາກກິນກໍອີ່ມແລ້ວ ບໍ່ໄດ້ເຮັດໄຮ່ນາ ບໍ່ໄດ້ກິນຄຳເຂົ້າຄືເຮົານີ້ເນາະ. ພວກເທວະດາທັງຫຼາຍນະ ເອີ ວ່າຄົນຈະວ່າຢາກສະໜຸກສະບາຍ ແລ້ວຈະໄປເກີດເປັນເທວະດາ ເພິ່ນວ່າ. ເຫັນບໍ່ ຄົນເຮົາສ່ວນຫຼາຍຄິດໄປຈັ່ງຊັ້ນເດ້ ເກີດເປັນເທວະດາ. ເທວະດາກໍຊິມີລູກມີຜົວຄືເຮົາຢູ່ ພໍ່ໃຫຍ່. ຈັກແລ້ວ ລາວບໍ່ເຄີຍເປັນເທວະດາ. ເທວະດາເນາະ ຫຼືວ່າອົງໜຶ່ງນີ້ຈະມີບໍລິວານ ແຕ່ວ່າມີເທບທິດານີ້ຫຼາຍເດ້. ຜູ້ໃດຢາກໄດ້ເມຍຫຼາຍໄປເກີດຢູ່ສະຫວັນເດີພໍ່ໃຫຍ່. ໂອ້ຍ ຄືຊິມັກແຮງເນາະ. ອົງໜຶ່ງເທວະດາ ເທບພະບຸດນີ້ ມີເມຍອົງໜຶ່ງບໍ່ຕ່ຳກວ່າເປັນພັນ ຜູ້ໜຶ່ງນັ້ນນະ. ເມຍຜູ້ໃດ ເທວະດານະ ເປັນພັນ ເປັນໝື່ນ ເປັນແສນພຸ້ນນະ. ນາງສະໜົມນະ ເດ້ ເຈົ້າຊິຄາງເຫຼືອງຕາຍ ມີເມຍຫຼາຍ. ເທວະດານີ້ມີໃດ ເມົາແຕ່ເສບກາມນີ້ຕາຍ ລືມກິນອາຫານທິບ. ມັນມີເມຍຫຼາຍໂພດ ເທວະດາ ເຫັນບໍ່ນະ? ແຕ່ວ່າເທວະດາກໍຍັງບໍ່ພົ້ນຈາກນະລົກເດ້ ຊິບອກໃຫ້ນີ້ນະ. ເບິດບຸນແລ້ວກໍຍັງຊິໄປຕົກນະລົກຄືເກົ່າເດ້. ຈະວ່າເທວະດາຊິມີຄວາມສຸກກັນຕະຫຼອດ ບໍ່ແມ່ນເດ້. ບໍ່ໄດ້ແນ່ນອນເດ້ ເທວະດາກໍໄດ້ ເຫັນບໍ່? ແມ່ນວ່າ ໂອ້ຍ ເປັນເທວະດາຊິເປັນຢູ່ຫັ້ນເນາະ ບໍ່ໄດ້ເບິດ ຕົວນັ້ນກໍເບິດບຸນ. ເທວະດານີ້ມີຄວາມໂກດກໍບໍ່ໄດ້. ຖ້າເຈົ້າຢາກຮ້າຍນີ້ຕາຍແລ້ວ ເທວະດາຕາຍເດ້ ຢາກຮ້າຍນີ້ນະ. ໂອ້ຍ ອັນຕະລາຍເທວະດາ ມີຄວາມໂກດບໍ່ໄດ້ເນາະ ເພາະນີ້ນະ. ແຕ່ວ່າເທວະດາເຂົາກໍມີຄຸນທຳຂອງເຂົາເຈົ້າເນາະ ພວກເທວະດາທັງຫຼາຍ. ແຕ່ວ່າເຫັນບໍ່ ທີ່ເວົ້າໄປວ່າ ເທວະດາກໍຍັງບໍ່ພົ້ນຈາກນະລົກ. ຖ້າເປັນເທວະດາປຸຖຸຊົນ ເຮົາເຮັດບຸນໃຫ້ທານທຳມະດານີ້ ແມ້ແຕ່ພົມມະໂລກ ຫຼືວ່າເກີດເປັນພົມ ແຕ່ຖ້າເປັນພົມເຮົາຍັງບໍ່ໄດ້ບັນລຸທຳຂັ້ນໃດຂັ້ນໜຶ່ງເນາະ ພົມກໍຍັງຊິວຽນວ່າຍຕາຍເກີດຄືກັນເນາະ ໃນວັດຕະສົງສານນະ. ມີແຕ່ພະອະລະຫັນເທົ່ານັ້ນຊິບໍ່ມາເກີດອີກ. ພະໂສດາກໍຊິມາເຈັດຊາດ, ສະກິທາຊິຊາດໜຶ່ງ, ພະອະນາຄາກໍຊິບໍ່ມາເກີດອີກເລີຍເນາະ, ຊິໄປເກີດຢູ່ພົມມະໂລກຊັ້ນສຸດທາວາດພຸ້ນ ກໍຊິປະລິນິບພານເລີຍ. ຖ້າເປັນພະອະລະຫັນແລ້ວກໍຊິບໍ່ມາວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ອີກຕໍ່ໄປເນາະ. ອັນນີ້ແຫຼະເພິ່ນວ່າ ອັນນີ້ຄືພະພຸດທະເຈົ້າເນາະ ບັງເກີດຂຶ້ນໃນໂລກນະ ຫາໄດ້ຍາກເດ້ພໍ່ໃຫຍ່. ພຸດທະເຈົ້າແຕ່ລະອົງຊິມາບັງເກີດຂຶ້ນໃນໂລກນີ້ ຈະວ່າຖືວ່າເຮົານີ້ໂຊກດີເດ້ ໄດ້ເກີດມາໃນຊ່ວງນີ້ເນາະ. ອັນນີ້ຄືເປັນຂໍ້ທີສອງເນາະ. ຂໍ້ທີສາມ ບາດນີ້ ປັບພະຊິຕາໂພຈະທຸລະໂພ ການເຮົານີ້ເກີດມາເປັນຄົນແລ້ວ ໄດ້ພົບພໍ້ສາສະໜາພຸດ ໄດ້ພົບພະພຸດທະເຈົ້າແລ້ວ ຊິໄດ້ມີໂອກາດມາບວດນີ້ ກໍເປັນຂອງຫາໄດ້ຍາກ ເພິ່ນວ່າ. ພະວັດເຮົາມີຈັກອົງນີ້? ໃນວັດເຮົາມີຈັກອົງ ພໍ່ໃຫຍ່? ສາມສີ່ ຍັງຫຼາຍເດ້ ສາມສີ່ອົງເນາະ. ບາງວັດນີ້ອົງດຽວ ບາງບ້ານ ບາງບ່ອນນີ້ວັດຮ້າງຊ້ຳເນາະ ເຫັນບໍ່? ການເຮົາຊິໄດ້ມາບວດເປັນພະນີ້ ກໍເປັນຂອງຫາໄດ້ຍາກ. ຍາກສ່ຳໃດນີ້ ຄືພວກເຈົ້ານີ້ແຫຼະນີ້ ເຖົ້າສ່ຳນີ້ກໍບໍ່ຢາກມາບວດເດ້ນີ້ນະ ຍັງຢາກບຽດຢູ່ ເຫັນບໍ່ນະ? ມັນຍາກສ່ຳໃດເຈົ້າວ່າເນາະ ພະຊິມີໂອກາດມາບວດນີ້ນະ ຖືວ່າເຮົາ ເພາະວ່າເຮົານີ້ເປັນຫຍັງ ບາງເທື່ອກໍບໍ່ໄດ້ສະສົມບຸນມາກ່ອນເນາະ ໃນການເຮົາຊິມາບວດນີ້ກໍ ເຮົາຕ້ອງມີບຸນຄືກັນໃດ໋ ຄົນທີ່ມາບວດນີ້ນະ. ແຕ່ວ່າແມ້ຊິບວດຫຼືບໍ່ໄດ້ບວດກໍຢ່າ ແຕ່ວ່າຖ້າເຮົາຮູ້ຈັກສິນທຳ ປະພຶດປະຕິບັດທຳ ກໍເຂົາກໍມີບຸນຄືກັນເນາະ. ແມ່ນວ່າ ໂອ້ຍ ຊິດີແຕ່ຜູ້ບວດບໍ່ ຊິວ່າບໍ່ແມ່ນເດ້. ຖ້າບວດມາແລ້ວເຮັດບໍ່ດີກໍບາບຄືກັນນັ້ນແຫຼະ ຍາຄູກໍຕົກນະລົກໄດ້ຄືກັນໄດ໋ ຊິບອກໃຫ້ນະ. ແມ່ນວ່າ ໂອ້ຍ ບໍ່ເປັນຍາຄູແລ້ວຊິຂຶ້ນສະຫວັນ ໄປພົມມະໂລກ ມັນບໍ່ໄດ້ແມ່ນໄດ໋. ຖ້າເຮົາເຮັດຜິດສິນຜິດທຳເນາະ ເຮັດຜິດທຳວິໄນຂອງພຸດທະເຈົ້ານີ້ ກໍຕົກນະລົກກ່ອນພວກເຈົ້າພຸ້ນແຫຼະ ແມ່ນຢູ່ບໍ່? ຍາຄູຕົກນະລົກຫຼາຍສ່ຳໃດ ພໍ່ໃຫຍ່? ເຂົາເອົາຜ້າຄຸມໄປພາດໄວ້ນະ ເຫຼັກສ່ຳລຳຕານນີ້ຈົນກົງ ຜ້າຄຸມຍາຄູ. ເປັນຫຍັງມັນຕົກນະລົກຫຼາຍຄືກັນຍາຄູນະ? ຄິດເບິ່ງ ເຫຼັກສ່ຳລຳຕານກໍຍັງກົງເນາະ ມັນໜັກຜ້າຄຸມນະ ໄປພາດໄວ້. ຄິດເບິ່ງ ເປັນຫຍັງຫັ້ນນະ? ຍ້ອນວ່າບວດມາໃນທຳວິໄນຂອງພະພຸດທະເຈົ້ານະ ເຮັດຜິດທຳຜິດວິໄນ ເຮັດແນວບໍ່ດີບໍ່ງາມ ກໍເປັນບາບ. ຖ້າເຮົາບໍ່ໄດ້ເຮັດປະຕິບັດຕາມທຳວິໄນຂອງພະພຸດທະເຈົ້າ ເຮັດໃຫ້ມັນເສື່ອມ ຄືເຮົາບວດມາແຫຼະ ບວດມາແລ້ວ ເຮົາກໍບໍ່ໄດ້ສຶກສາຄຳສອນຂອງພະພຸດທະເຈົ້າ ເຮັດໄປທົ່ວທີບທົ່ວແດນເນາະ ອີ່ຫຍັງມາກໍກິນເຫຼົ້າເມົາສຸລາ ບາງເທື່ອກໍເສບຢາບ້າຢູ່ນະ ເຫັນບໍ່ນະ? ກິນເຫຼົ້າ ກິນເບຍ ຈັ່ງຊີ້ນະ ຫຼິ້ນຜູ້ສາວຊີ້ນະ ແມ່ນບໍ່? ເບິ່ງເອົາແລ້ວນະ ເຮັດແນວບໍ່ດີບໍ່ງາມນະ ແຮ່ງບາບຫຼາຍບາດນີ້. ເປັນຫຍັງຄືບາບຫຼາຍນະ? ເພາະເຮົາອາໄສຊາວບ້ານເຂົາເຈົ້າ ເຂົາເຈົ້າໃຫ້ເຂົ້ານ້ຳໂພຊະນະອາຫານໃຫ້ແກ່ພວກເຮົາ ໃຫ້ແກ່ພະສົງເຈົ້ານີ້ ເຮົາບໍ່ໄດ້ມີບຸນໃຫ້ເຂົາເຈົ້າເດ້ ເຮົາເຮັດແຕ່ແນວບໍ່ດີເນາະ. ນັ້ນແຫຼະ ມັນກໍເລີຍບາບແຮງແຫຼະ ເປັນພະນະ. ຖ້າທຳດີແລ້ວ ກໍໄດ້ບຸນຫຼາຍເນາະພະ. ຖ້າເຮົາປະຕິບັດດີປະຕິບັດຊອບ ກໍເປັນເນື້ອນາບຸນໃຫ້ແກ່ອອກຕົນຍາດໂຍມ ໄດ້ມາທຳບຸນໃຫ້ທານ ກໍໄດ້ບຸນຫຼາຍ ໄດ້ອານິສົງຫຼາຍ ກັບພະສົງເຂົາເຈົ້າຜູ້ປະຕິບັດດີປະຕິບັດຊອບ. ແຕ່ວ່າມັນກໍມີເນາະ ຜູ້ບໍ່ດີກໍມີ ຜູ້ດີກໍມີ ຄືເຮົາຫັ້ນແຫຼະ ບໍ່ຕ່າງກັນກັບເຮົາແຫຼະ ພະກໍໄດ້ ຄືບ້ານເຮົາຫັ້ນແຫຼະ ມີຜູ້ດີແດ່ ມີຜູ້ຊົ່ວແດ່ ແມ່ນບໍ່? ບ້ານເຮົານີ້ ມີຜູ້ດີເບິດ ບໍ່ມີດອກ ໃນບ້ານແຕ່ລະບ້ານກໍໄດ້. ພະສົງເຂົາເຈົ້າເຮົາຄືກັນເນາະ ບວດມາແລ້ວຊິດີເບິດທຸກອົງ ກໍບໍ່ໄດ້ແມ່ນແນວນັ້ນເນາະ. ເພາະວ່າເປັນຫຍັງ? ເພິ່ນຍັງບໍ່ໄດ້ບັນລຸທຳ ເພິ່ນຍັງເປັນປຸຖຸຊົນຢູ່. ແຕ່ວ່າຖ້າເພິ່ນໄດ້ບັນລຸທຳແລ້ວ ພະນີ້ກໍຊິບໍ່ໄດ້ເຮັດຄວາມຊົ່ວອີກຕໍ່ໄປເນາະ. ເພິ່ນບໍ່ເຮັດແລ້ວບາບ ທາງກາຍ ທາງວາຈາ ທາງໃຈນີ້ ບໍ່ເຮັດຜິດສິນຜິດທຳອີກແລ້ວ ໃນທຳວິໄນນີ້. ຖ້າເພິ່ນໄດ້ບັນລຸທຳເປັນພະອະລິຍະບຸກຄົນໃນຂັ້ນໃດຂັ້ນໜຶ່ງ. ແຕ່ວ່າຖ້າຍັງເປັນປຸຖຸຊົນຢູ່ນີ້ ຍັງມີໂອກາດຜິດຫຼາຍເນາະ. ເຮົາຍັງຝຶກບໍ່ໄດ້ ເຮົາຍັງລົດລະສິ່ງພວກນັ້ນບໍ່ໄດ້ເນາະ. ຄວາມໂກດ ຄວາມໂລບ ຄວາມຫຼົງ ມັນກໍຍັງມີຢູ່ໃນຈິດໃນໃຈເນາະ. ອັນນີ້ແຫຼະຊິວ່າສຳຄັນເນາະ ໃນການເປັນຢູ່ນະ. ເຫັນບໍ່ ເພິ່ນພາກັນມານີ້ ຄູບາອາຈານນີ້ ເພິ່ນພາມາເພື່ອຫຍັງນີ້? ມາຝຶກເຈົ້າຂອງ ມາອົດມາທົນ ກິນເຂົ້າເທື່ອດຽວ ມາຍ່າງຕາກແດດ ໜ້າແຫຼ້ໜ້າດຳ ເບິ່ງຕິນີ້ນະ ຕີນແຕກຕີນໂປ່ງ ຊິມາທຸກມາຍາກແທ້ ຊິວ່າ ເຫັນບໍ່? ເພິ່ນພາມາ ມາຫຍັງນະ? ມາໃຫ້ເຫັນຄວາມທຸກນະ. ປານນີ້ກໍຍັງບໍ່ເຫັນຢູ່ເດ້ຄວາມທຸກນະ. ເຮົາຊິອອກຈາກທຸກຈາກໂທດນະ ບໍ່ຈະມາເກີດອີກ. ເຫັນບໍ່ນະ? ການວຽນວ່າຍຕາຍເກີດໃນວັດຕະສົງສານນະ ມັນເປັນທຸກ ເກີດມານະ. ພໍ່ໃຫຍ່ທຸກຢູ່ບໍ່? ທຸກແດ່ສຸກແດ່ເນາະ ປົນກັນ ເຫັນບໍ່ນະ? ແຕ່ວ່າຄົນເຮົານີ້ເກີດມານະ ເກີດມາແລ້ວແກ່ ມີຄວາມສຸກບໍ່? ເຖົ້າແລ້ວນະ ພໍ່ໃຫຍ່ ໃຜນີ້ມີຄວາມສຸກ? ສຸກກໍໄດ້ເນາະ ລຸກຂຶ້ນກໍສາມຂາບາງຄົນເນາະ ເອົາກົ້ນຂຶ້ນກ່ອນແຫຼະ ມັນເປັນທຸກເດ້ນະ. ຊິໄປ ຊິລຸກ ຊິຍ່າງໄປກໍໂອ້ຍ ເພິ່ນວ່ານະ. ຄວາມແກ່ກໍເປັນທຸກ ເພິ່ນວ່າ ຄວາມເຈັບໄຂ້ໄດ້ປ່ວຍກໍເປັນທຸກ ຄວາມຕາຍກໍເປັນທຸກ ຄວາມພັດພາກຈາກຂອງຮັກຂອງແພງກໍເປັນທຸກ. ແນວພະເຈົ້າເພິ່ນສອນນີ້ບໍ່? ການວຽນວ່າຍຕາຍເກີດ ເຫັນບໍ່? ມັນເປັນທຸກ ເພິ່ນວ່າ. ຊິເກີດເປັນຫຍັງກໍຢ່າເນາະ ແຕ່ວ່າເກີດເປັນຄົນນີ້ຍັງດີໃດ໋ ເກີດມາແລ້ວເປັນຄົນຄືເກົ່ານະ. ແຕ່ວ່າຕາຍໄປແລ້ວໄປຕົກນະລົກ ກໍຄິດເບິ່ງບາດນີ້ ຊິທຸກສ່ຳໃດນະລົກນະ. ເຮົາໄປຕົກນະລົກ ເຮົາກໍເຄີຍຕົກມາແລ້ວແຫຼະ ເຮົາເພິ່ນລືມຊື່ໆ. ຄູບາອາຈານກໍເຄີຍຕົກມາຄືກັນນັ້ນແຫຼະ ມານັ່ງນຳກັນນີ້ນະ. ເພິ່ນວ່າຄົນເຮົາເກີດມາໃນໂລກນີ້ ບໍ່ມີໃຜຊິບໍ່ເຄີຍຕົກນະລົກ, ບໍ່ມີໃຜບໍ່ເຄີຍເປັນເປດ, ເປັນອະສຸລະກາຍ, ເປັນສັດເດຍລະສານ. ບໍ່ເຄີຍມີໃຜ ໃຜກໍບໍ່ເຄີຍຊິບໍ່ເຄີຍເປັນພະລາຊາມະຫາກະສັດ, ເປັນຄົນລ່ຳຄົນລວຍ, ຄົນຮັ່ງຄົນມີ, ຄົນທຸກຄົນຍາກ, ເຄີຍເປັນມາເບິດແລ້ວ ພໍ່ໃຫຍ່, ເປັນໝູເປັນໝານະ. ເຮົາກໍເຄີຍເປັນມາເບິດແລ້ວ ແຕ່ລະຄົນນະ. ເພາະວ່າເປັນຫຍັງ? ວັດຕະສົງສານ ການວຽນວ່າຍຕາຍເກີດ ເປັນນັ້ນເປັນນີ້, ບຸນທີ່ເຮົາເຄີຍກະທຳໄວ້ເນາະ, ກຳທີ່ເຮົາໄດ້ກະທຳໄວ້ນະ ມັນປົນເປກັນໄປເນາະ. ຄືເຮົານີ້ແຫຼະ ໃນຊາດນີ້ຕາຍໄປແລ້ວ ຈັກຊິໄປເກີດເປັນຫຍັງບັດນີ້? ບໍ່ໄດ້ຮູ້ເດ້ນີ້ວ່າເຈົ້າຂອງຊິເປັນຫຍັງ ແມ່ນບໍ່ແລະ? ຂຶ້ນກັບກຳ ຄວາມງາມຄວາມດີທີ່ເຮົາໄດ້ສະສົມໄວ້ ທີ່ເຮົາໄດ້ກະທຳໄວ້ນະ. ແຕ່ວ່າຖ້າພະອະລິຍະບຸກຄົນນີ້ ເພິ່ນຈະຮູ້ເດ້ ຖ້າເປັນພະອະລິຍະບຸກຄົນນີ້ ເພິ່ນຈະຮູ້ວ່າເພິ່ນຊິໄປເກີດເປັນຫຍັງ ຄະຕິເພິ່ນຈະແນ່ນອນເນາະ. ຄືວ່າແນວນັ້ນເນາະ ຫຼືວ່າພະອະລິຍະບຸກຄົນນີ້ ເພິ່ນວ່າ ຂ້ອຍຊິບໍ່ເກີດອີກແລ້ວ ເພິ່ນກໍຮູ້ວ່າເຈົ້າຂອງຊິບໍ່ເກີດອີກແລ້ວ ຫຼືວ່າຄືພະໂສດາບັນບໍ່ເກີນເຈັດຊາດ ໄດ້ມາເກີດເປັນຄົນເປັນເທວະດາ ຊາດທີ່ສຸດກໍໄດ້ບັນລຸທຳເນາະ. ພະສະກິທາຄາມີກໍບໍ່ເກີນແຕ່ຊາດດຽວ ເພິ່ນເກີດກໍຊິຕັດສະຮູ້ເປັນພະອະລະຫັນ. ພະອະນາຄາກໍບໍ່ມາເກີດອີກ ໄປເກີດຢູ່ພົມມະໂລກເນາະ ບໍ່ມາເກີດເປັນຄົນອີກ. ແຕ່ພະອະລະຫັນນີ້ຕັດພົບຕັດຊາດເນາະ ຕາຍໄປແລ້ວຊິບໍ່ເກີດອີກເລີຍ. ເອົາບໍ່ພໍ່ໃຫຍ່ ຕາຍແລ້ວບໍ່ເກີດ? ຍັງຈະເກີດຢູ່ເດ້ນະ ຍັງຈະມ່ວນຢູ່. ຖ້າເຮົາບໍ່ເກີດ ເຮົາໄປເປັນນິບພານ ມັນກໍມີຄວາມສຸກນະ. ຖ້າເຮົາເກີດວຽນວ່າຍຕາຍເກີດ ເຮົາກໍຊິມາທຸກອີກ. ຄົນເຮົານີ້ສ່ວນຫຼາຍນີ້ ຢາກເກີດແຕ່ບໍ່ຢາກຕາຍ. ແມ່ນບໍ່ພໍ່ໃຫຍ່ ເຈົ້າຢາກຕາຍຢູ່ບໍ່? ບໍ່ ເຖົ້າກໍຍັງບໍ່ຢາກຕາຍຢູ່ ເຫັນບໍ່? ຄົນເຮົານີ້ ເຫັນບໍ່? ຢາກເກີດແຕ່ບໍ່ຢາກຕາຍ. ພະພຸດທະເຈົ້າວ່າ ຖ້າຜູ້ໃດບໍ່ຢາກຕາຍກໍຢ່າເກີດ ເພິ່ນວ່າ. ເປັນຫຍັງ? ເກີດມາມັນຕາຍເດ້ຊະ ເກີດມາກໍຕ້ອງຕາຍ. ນີ້ເຫັນບໍ່? ພຸດທະເຈົ້າເພິ່ນສອນນະ. ຈະວ່າຍາກໃດ ເຮົາຊິໄດ້ພົບພໍ້ພຸດທະເຈົ້າ ຊິສອນໃຫ້ເຮົານີ້ອອກຈາກຄວາມທຸກໄປໄດ້ນະ. ຄືເພິ່ນເບິດກິເລດຕັນຫາເນາະ ເພິ່ນບໍ່ມີຄວາມໂກດ ຄວາມໂລບ ຄວາມຫຼົງອີກຕໍ່ໄປ ບໍ່ມີລາຄະ ໂທສະ ໂມຫະອີກຕໍ່ໄປ ຄືພະອະລະຫັນນະ ເພິ່ນດັບກິເລດນະ. ພະອະລະຫັນນີ້ ເພິ່ນຈະບໍ່ມີຄວາມໂກດ ບໍ່ມີຄວາມຢາກຮ້າຍ ຄືພວກເຈົ້ານີ້ ຊິມາດ່າມາປ້ອຍກໍເຊີຍຢູ່ ບໍ່ໄດ້ຄຽດ. ເປັນຫຍັງເພິ່ນບໍ່ຍຶດໝັ້ນຖືໝັ້ນໃຫ້ແລ້ວເນາະ? ເພິ່ນປ່ອຍ ເພິ່ນລະ ເພິ່ນວາງໃຫ້ແລ້ວ ບໍ່ມີຄວາມໂກດ ຄວາມໂລບ ບໍ່ຢາກໄດ້ຂອງຜູ້ໃດອີກ. ເອົາເງິນມາໃຫ້100 ລ້ານ 1000 ລ້ານກໍບໍ່ເອົາ. ເອົາໄປເຮັດຫຍັງ? ຂ້ອຍບໍ່ຢາກໄດ້ອີກແລ້ວຂອງພວກນັ້ນເນາະ. ເຫັນບໍ່ນະ? ເພິ່ນບໍ່ມີຄວາມໂລບອີກຕໍ່ໄປ ຄວາມໂກດ ຄວາມໂລບ ຄວາມຫຼົງກໍບໍ່ມີອີກແລ້ວ. ເຮົາຊິໄປຫຼົງງົມງາຍໃນສິ່ງ ໃນຊັບສົມບັດ ໃນລູກ ໃນເມຍ ເຂົ້າຂອງເງິນທອງຕ່າງໆເນາະ ບໍ່ມີ. ຫຼົງງົມງາຍສິ່ງຕ່າງໆນີ້ ເພາະເພິ່ນລະໄດ້ເບິດເລີຍ. ພະອະລະຫັນນັ້ນນະ ລາຄະ ຄວາມຮັກຄວາມຊັງກໍບໍ່ມີອີກແລ້ວເນາະ ລະໄດ້ເບິດ ພະອະລະຫັນນະ ລາຄະ ໂທສະ ໂມຫະ ບໍ່ມີອີກຕໍ່ໄປເນາະ. ນີ້ຈະວ່າການເປັນພະອະລະຫັນນີ້ເນາະ ຈຶ່ງປະເສີດທີ່ສຸດ ໃນການເກີດມາເປັນຄົນເປັນມະນຸດນະ. ຖ້າເຮົາບໍ່ມາວຽນວ່າຍຕາຍເກີດ ເຮົາກໍຊິບໍ່ທຸກ. ແຕ່ວ່າເກີດມາເປັນຄົນ ເປັນເທວະດາ ຢູ່ພົມມະໂລກກໍໄຄຢູ່ ແຕ່ວ່າຖ້າເຮົາຕາຍໄປແລ້ວໄປຕົກນະລົກ ເຮົາຊິທຸກສ່ຳໃດເນາະ. ເປັນເປດ ອະສຸລະກາຍ ເປັນສັດເດຍລະສານ ຂະໜາດເປັນໝາຍັງພໍແຮງເລີຍເດ້ນະ. ເຈົ້າເບິ່ງນະ ໝາຂີ້ເຮືອນນະ ມັນທຸກສ່ຳໃດເນາະ. ເຮົາກໍເບິ່ງເອົານັ້ນແຫຼະ. ອັນນີ້ຈະວ່າ ຖືວ່າເຮົານີ້ນະ ກໍຕັ້ງໃຈເນາະ. ຖ້າຜູ້ໃດຢາກດັບທຸກ ບໍ່ຢາກມີຄວາມທຸກຫຼາຍ ຢາກດັບທຸກໄວໆ ມາບວດເດີພໍ່ໃຫຍ່ເດີ. ບໍ່ແລ້ວ ເພາະວ່າຂ້ານ້ອຍຍັງລະກິເລດບໍ່ໄດ້ ເພາະວ່າ ກໍຍ້ອນລະກິເລດບໍ່ໄດ້ແລ້ວຈຶ່ງມາບວດເນາະ. ຄົນນີ້ເວົ້ານີ້ຫຼາຍໃດ໋ ຄັນວ່າ ພໍ່ໃຫຍ່ມາບວດເດີ ໂອ້ຍ ຂ້ານ້ອຍຍັງລະກິເລດບໍ່ໄດ້ ກໍລະກິເລດໄດ້ຊິມາບວດເຮັດຫຍັງ ມັນຍາກ. ກໍຍ້ອນເຮົາລະບໍ່ໄດ້ເນາະ ຈຶ່ງພາກັນມາປະພຶດປະຕິບັດ ມາຂັດເກົາເຈົ້າຂອງ. ອັນນີ້ໄດ້ສຳຄັນເນາະ. ໃນການເປັນຢູ່. ຢ່າວ່າການບວດນີ້ຍາກເນາະ, ການໄດ້ບວດມາເປັນພະສົງສາມະເນນ ພໍ່ຂາວແມ່ຂາວນີ້ ເປັນຂອງຫາໄດ້ຍາກ. ແຕ່ວ່າພະໃນປັດຈຸບັນນີ້ມັນໜ້ອຍລົງ ໜ້ອຍລົງ ເບິດໄປ ເບິດໄປແລ້ວ. ບາງບ້ານກໍຮ້າງແລ້ວ ກໍບໍ່ມີຄູບາອາຈານຢູ່ນະ. ຍ້ອນວ່າຄົນບໍ່ຢາກບວດ ຍັງບໍ່ຢາກມ່ວນຢູ່ເນາະ, ເຖົ້າກໍຍັງຢາກມ່ວນຢູ່ ບໍ່ຢາກມາບວດ ມາສຶກສາທຳມະ ບໍ່ໄດ້ມາປະພຶດປະຕິບັດທຳ ຍັງຢາກທຸກຢູ່ນີ້ນະ. ມັນກໍເລີຍເປັນເລື່ອງຍາກ ເພິ່ນວ່າ ຄົນຊິມີໂອກາດມາບວດເປັນພະສົງສາມະເນນນີ້ນະ, ອັນນີ້ກໍເປັນຂອງຫາໄດ້ຍາກຄືກັນເນາະ. ບັດນີ້ຂໍ້ສຸດທ້າຍເພິ່ນວ່າ ວິປັດສະນາພະໂວຈະທຸລະໂພ ການທີ່ພວກເຮົາທັງຫຼາຍນີ້ເກີດມາແລ້ວມາບວດ ໄດ້ພົບພໍ້ພຸດທະເຈົ້າ ມາເປັນຄົນແລ້ວ ໄດ້ບວດແລ້ວ ຫຼືວ່າອອກຕົນຍາດໂຍມນີ້ ຈະມີໂອກາດມາປະພຶດປະຕິບັດທຳນີ້ ມາຈະເລີນສະມະຖະວິປັດສະນາກຳມະຖານນີ້ ກໍເປັນຂອງຫາໄດ້ຍາກ ເພິ່ນວ່າ. ເຫັນບໍ່ນະ? ການຈະເລີນພາວະນານີ້ກໍຍາກເດ້, ບໍ່ວ່າແຕ່ພໍ່ອອກແມ່ອອກ ພະຄືກັນນະ. ມັນຂີ້ຄ້ານເນາະ ຂີ້ຄ້ານເຮັດ ນັ່ງ ເຫັນບໍ່ ນັ່ງສະມາທິເມື່ອກີ້ນະ ພໍ່ໃຫຍ່ເປັນແນວໃດ ນັ່ງເມື່ອກີ້ນີ້ ເຈັບຂາ ເຈັບແຂ້ງ ເຈັບແອວ ນັ່ງກໍຄິດເລື່ອງນັ້ນເລື່ອງນີ້ ສາມາດເປັນຈັ່ງຊີ້ວ່າໄປຕົວທີບຕົວແດນເນາະ ບໍ່ໄດ້ຢູ່ກັບເຈົ້າຂອງເດ້ນະ ເຫັນບໍ່ນະ ເວລາເຮົານັ່ງຫັ້ນນະ. ອັນນີ້ແຫຼະ ເຮົາມາຝຶກເຈົ້າຂອງນີ້ນະ ມາຈະເລີນສະມະຖະວິປັດສະນາ ອັນນີ້ຄືຫົນທາງໄປສູ່ມັກຜົນນິບພານ. ການນັ່ງສະມາທິຢ່າຄິດວ່າມັນເປັນເລື່ອງຍາກເດ້. ຖ້າເຮົາເຂົ້າໃຈນີ້ເລື່ອງງ່າຍໆ ການນັ່ງສະມາທິນະ ເຮົາຄິດວ່າ ໂອ້ຍ ມັນຝຶກຍາກ ການນັ່ງສະມາທິຕ້ອງມາຢູ່ວັດຊີ້ນະ ຈັ່ງເຮັດໄດ້. ບໍ່ແມ່ນແນວນັ້ນໃດ໋. ເຮົາຢູ່ບ້ານຢູ່ເຮືອນກໍນັ່ງໄດ້ຄືກັນເດີພໍ່ໃຫຍ່. ໄປລ້ຽງຄວາຍລ້ຽງງົວ ໄປໂຄກກໍນັ່ງໄດ້ ຊິຍາກຫຍັງ ແມ່ນບໍ່? ໄປນັ່ງຢູ່ຖຽງນ້ອຍ ໂອ້ຍ ບໍ່ມີວຽກ ໂອ້ ນັ່ງສະມາທິຫຼິ້ນກ່ອນນາ ນັ່ງຂັດຕະໝາດ ແລ້ວກໍນັ່ງຕົວຕົງໆ. ພຸດທະເຈົ້າເພິ່ນສອນນີ້ເບິ່ງລົມ ຈະເລີນອານາປານະສະຕິ ຫຼືວ່າການຈະເລີນນີ້ ເຮົານຶກເຖິງກໍມີຫຼາຍແບບເນາະ. ບໍ່ວ່າແຕ່ການຈະເລີນອານາປານະສະຕິ ຄືອາຈານຂັນເພິ່ນເວົ້າໄປກ່ອນນະ ຄູບາອາຈານບາງອົງເພິ່ນກະພາວະນາພຸດໂທກໍໄດ້ຄືກັນເນາະ. ເພາະວ່າການຈະເລີນພາວະນານີ້ເພື່ອທຳຈິດໃຫ້ສະຫງົບຊື່ໆເນາະ ກໍເປັນອຸບາຍໃນການເຮົາຝຶກສະມາທິ ຝຶກຈິດເຈົ້າຂອງນີ້ນະ. ຄືບາງຄົນຫາຍໃຈເຂົ້າພຸດ ຫາຍໃຈອອກໂທ ເອົາຢູ່ຫັ້ນແຫຼະ ຫາຍໃຈເຂົ້າກໍພຸດ ຫາຍໃຈອອກກໍໂທ ໃຫ້ມີສະຕິຢູ່ຫັ້ນ. ແຕ່ວ່າພຸດເຈົ້ານີ້ສອນງ່າຍໆເນາະ ອັນນັ້ນຄືເອີ້ນວ່າພຸດທານຸສະຕິ ການລະລຶກເຖິງພະພຸດທະເຈົ້າ ພຸດໂທນະ. ແຕ່ວ່າພຸດເຈົ້ານີ້ສອນສ່ວນຫຼາຍນີ້ຄືຈະເລີນອານາປານະສະຕິ. ຈະເລີນແບບໃດ? ເຮົານັ່ງສະມາທິ ເຮົານັ່ງແບບໃດກໍໄດ້ເນາະ ການນັ່ງນະ ຄືແມ່ໃຫຍ່ນີ້ ນັ່ງຂັດຕະໝາດກໍໄດ້ ນັ່ງຕະໝອບກໍໄດ້. ສ່ວນຫຼາຍນີ້ບ້ານເຮົາຄະລຳເນາະ ເຂົາຜູ້ຍິງນັ່ງຂັດຕະໝາດ ໂອ້ຍ ຢ່າໄປນັ່ງເດີ ມັນຄະລຳ ເພາະວ່າບໍ່ແມ່ນ ຜູ້ຍິງກໍນັ່ງໄດ້ຄືກັນເນາະ ນັ່ງຂັດຕະໝາດ ນັ່ງຕະໝອບກໍໄດ້ ເພາະວ່າເຂົາເຈົ້າເຄີຍການນັ່ງຕະໝອບກໍນັ່ງໄດ້ເນາະ. ແຕ່ວ່າສຳຄັນຄືເຮົານີ້ ໃຫ້ຕັ້ງກາຍໃຫ້ຕົງໃຫ້ທ່ຽງເນາະ ເວລາເຮົານັ່ງຕັ້ງກາຍໃຫ້ທ່ຽງ ກໍຕັ້ງໃຈເບິ່ງລົມ ເອົາສະຕິນີ້ຢູ່ລົມ ເບິ່ງໃນປາຍຫູດັງເຮົານີ້ ເວລາເຮົານັ່ງເນາະ ເອົາສະຕິມາຢູ່ນີ້ ຊອມເບິ່ງລົມເຂົ້າລົມອອກ ຫາຍໃຈເຂົ້າກໍຮູ້ວ່າມັນເຂົ້າ ຫາຍໃຈອອກກໍຮູ້ວ່າມັນອອກ ຫາຍໃຈລະອຽດ ຫາຍໃຈຫຍາບກໍຮູ້. ການຝຶກສະມາທິໄປລອງເດີພໍ່ໃຫຍ່ເດີ ໄປລອງນັ່ງເບິ່ງ ມັນເປັນແນວໃດເນາະ ໄປນັ່ງສະມາທິນະ. ເວລາເຮົາວ່າງໆວຽກ ຍາມມື້ເຊົ້າຕື່ນຂຶ້ນມາ ໂອ້ຍ ຜູ້ເຖົ້າແຮ່ງຕື່ນແລ້ວນອນບໍ່ຫຼັບແລ້ວບັດນີ້ ຕີ 3 ຕີ 4 ມາແລ້ວນອນບໍ່ຫຼັບແລ້ວ ບໍ່ມີວຽກ ເອົາມານັ່ງສະມາທິ ຝຶກສະມາທິເບິ່ງ. ຖ້າໃຜຝຶກສະມາທິ ສາມາດຈະເຂົ້າຊານໄດ້ ຊານ 1 ຊານ 2 ຊານ 3 ຊານ 4 ນີ້ ຕາຍໄປແລ້ວໄປເກີດຢູ່ພົມມະໂລກເດີ. ໃຜຈະໄປເກີດຢູ່ພົມມະໂລກ ພໍ່ໃຫຍ່ ເກີດເປັນພະພົມພຸ້ນນະ ຝຶກສະມາທິເດີ ເກີດຢູ່ພົມມະໂລກນະ. ຜູ້ໃດຈະເກີດຢູ່ສະຫວັນກະຮັກສາສິນແປດ ຖືສິນອຸໂບສົດ 8 ຄ່ຳ 15 ຄ່ຳນີ້ ສະມາທານສິນອຸໂບສົດ. ໃຜຈະເກີດເປັນເທວະດາໃນຫົກຊັ້ນນະ ຊັ້ນໃດຊັ້ນໜຶ່ງນະ ເຮົາສາມາດຈະໄປເກີດໄດ້. ຖ້າຜູ້ໃດຈະມາເກີດເປັນຄົນອີກ ກໍຮັກສາສິນຫ້າໃຫ້ດີ. ຜູ້ ໃຜໄປເກີດເທວະດາກໍຮັກສາສິນແປດ, ໃຜຢາກໄປເກີດຢູ່ພົມມະໂລກ ກະຈະເລີນເມດຕາພາວະນາ, ໃຜຢາກໄປສູ່ນິບພານກໍຈະເລີນສະມະຖະວິປັດສະນາກຳມະຖານເນາະ, ຈະເລີນວິປັດສະນາກຳມະຖານ ຄືເວົ້ານີ້ລະ ຄືການນັ່ງສະມາທິນະ ເບິ່ງລົມຫາຍໃຈເຂົ້າຫາຍໃຈອອກນີ້ ເຮົາຝຶກສະມາທິພາວະນານີ້ ເຮົາສາມາດເຮັດໄດ້ກະທຳໄດ້ເນາະ. ຖືວ່າໃນປັດຈຸບັນນີ້ ເຮົາຍັງມີໂອກາດ ເຮົາມີຊີວິດຢູ່ນີ້ ເຮົາກໍສາມາດຈະປະພຶດປະຕິບັດໄດ້. ພໍ່ອອກແມ່ອອກຢູ່ບ້ານຢູ່ເຮືອນ ກໍສາມາດຈະບັນລຸທຳໄດ້ ສາມາດຈະເປັນພະອະລິຍະບຸກຄົນໄດ້ ເປັນໄດ້ເດ້. ແມ່ນຊິວ່າ ໂອ້ຍ ເປັນພະອະລິຍະນີ້ມີແຕ່ພະສົງສາມະເນນເທົ່ານັ້ນເນາະ ຈະສາມາດເປັນພະອະລິຍະບຸກຄົນໄດ້. ເຮົາຢູ່ບ້ານຢູ່ເຮືອນກໍເປັນໄດ້ຄືກັນເນາະ ຖ້າເຮົາເຂົ້າໃຈນະ ໃນການປະພຶດປະຕິບັດ ໃນການເປັນຢູ່ນະ. ອັນນີ້ການເກີດມາຂອງເຮົາກະຊິປະເສີດ ເພິ່ນວ່າ ເກີດມາເປັນຄົນເປັນມະນຸດນະ ຖ້າບຸກຄົນໃດສາມາດຈະເຂົ້າເຖິງທຳ ບັນລຸທຳໄດ້ນະ ແມ່ນຈະຂໍທານກິນກໍເປັນຄົນລວຍ. ຄືວ່າເປັນຄົນລວຍ ພໍ່ໃຫຍ່ ລວຍຫຍັງ? ລວຍສິນ ລວຍທຳ ລວຍຄຸນງາມຄວາມດີເນາະ ເປັນພະອະລິຍະບຸກຄົນນະ. ແຕ່ກ່ອນກໍມີຫຼາຍຄັ້ງ ສະໄໝພຸດທະເຈົ້ານະ ແຕ່ກ່ອນນີ້ມີໝໍໜຶ່ງນີ້ ໝໍໜຶ່ງ ຊື່ລາວສຸປະພຸດທະກຸດຖີ ລາວເປັນຄົນໂລກຂີ້ເຮືອນ ໝໍນັ້ນນະ. ບ້ານເຮົາມີບໍ່ຄົນໂລກຂີ້ທູດ? ຂີ້ທູດ ພາສາບ້ານເຮົາເນາະ ຂີ້ທູດກຸດຖັງນະ ຂີ້ເຮືອນ ຫາຂໍທານກິນ. ແຕ່ວ່າລາວນັ້ນໄປຟັງທຳຈາກພຸດທະເຈົ້າ ໄດ້ບັນລຸທຳເປັນໂສດາບັນ. ໝໍນັ້ນນະ ໝໍຂີ້ເຮືອນນະ ຄິດເບິ່ງນະ. ບາດນີ້ລາວບັນລຸທຳເປັນໂສດາບັນແລ້ວນີ້ ໂອ້ຍ ລາວນີ້ມີຄວາມສຸກ. ເປັນຫຍັງ? ເພາະວ່າພະອະລິຍະບຸກຄົນນີ້ນະ ປະເສີດກວ່າເທວະດາພຸ້ນນະ. ເຮົາເປັນຄົນ ຖ້າເປັນພະອະລິຍະບຸກຄົນນີ້ ປະເສີດກວ່າເທວະດາ ປະເສີດກວ່າພົມ ຜູ້ໃດເປັນປຸຖຸຊົນເນາະ. ບໍ່ຕ້ອງເວົ້າຄົນລ່ຳຄົນລວຍນະ ຫາຂໍທານກິນນີ້ ກໍຍັງປະເສີດກວ່າ ເພາະວ່າເຂົາເຈົ້ານີ້ປິດປະຕູນະລົກ ປິດອະບາຍະພູມໄດ້ເນາະ. ພະອະລິຍະບຸກຄົນນະ ຕາຍໄປແລ້ວຊິບໍ່ຕົກນະລົກ ແນ່ນອນບໍ່ຕົກນະລົກເລີຍ ຊິບໍ່ເປັນເປດ ອະສຸລະກາຍ ເປັນສັດເດຍລະສານ ຊິມາເກີດເປັນຄົນເປັນເທວະດາຢູ່ນີ້ ບໍ່ເກີນເຈັດຊາດ ຊິໄດ້ບັນລຸທຳເປັນພະອະລະຫັນເນາະ. ເຫັນບໍ່ນະ? ລາວນີ້ໄປຫາຂໍທານກິນ ເທວະດາມາທົດສອບເບິ່ງ ມາລອງເບິ່ງ ຄົນໄດ້ບັນລຸທຳນີ້ຊິເປັນແນວໃດນໍວະ ຊິປະເສີດສ່ຳໃດນະ. ເທວະດານີ້ກໍເລີຍມາລອງເບິ່ງເນາະ ເຫາະລົງມາຈາກສະຫວັນພຸ້ນນະ ເຫາະລົງມາ ມາທົດສອບເບິ່ງ. ໝໍນີ້ກໍໄດ້ບັນລຸທຳແລ້ວກໍ ໂອ້ ດີໃຈເນາະ ເພິ່ນກໍທ່ອງແລ້ວມາ ພໍ່ໃຫຍ່ເຄີຍເວົ້າໄດ້ເນາະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ມ່ວນໃນໃຈແຫຼະ. ເຂົ້າໃຈຢູ່ບໍ່ນີ້ ພຸດທັງ ທຳມັງ ສັງຄັງນີ້ ເຂົ້າເຖິງພະພຸດ ພະທຳ ພະສົງເນາະ ເປັນທີ່ເພິ່ງເປັນສະລະນະນະ ບໍ່ຫວັ່ນໄຫວຄົນແຄ້ນໄດ້ ພະອະລິຍະບຸກຄົນນະ ການເຂົ້າເຖິງພະພຸດ ພະທຳ ພະສົງນະ. ເທວະດາກໍເລີຍຖາມ ໂອ້ ບັກຂີ້ທູດ ພາສາບ້ານເຮົາເນາະ ບັກຂີ້ທູດກຸດຖັງ ພາສາບ້ານເຮົາເນາະ ເທວະດາ ເຈົ້າມາເຮັດຫຍັງ ມາຮ້ອງເພງ ເຈົ້າມາຫຍັງຢູ່ນີ້ ວ່າ ເຈົ້າເປັນຄົນທຸກຄົນຍາກຄົນລຳບາກ. ລາວເລີຍວ່າ ທົດສອບເບິ່ງວ່າ ອ້າວ ຂ້ອຍຊິຈ້າງເງິນເຈົ້ານະ ແຕ່ວ່າເຈົ້າຢ່ານັບຖືພະພຸດ ພະທຳ ພະສົງນະ ໃຫ້ເຈົ້າອອກຊະ. ພະພຸດ ພະທຳ ພະສົງນະ ຊ່ອຍເຈົ້າຫຍັງບໍ່ໄດ້ດອກ ພາສາບ້ານເຮົາເນາະ. ຂ້ອຍຊິຈ້າງເຈົ້າອອກຈາກພະພຸດ ພະທຳ ພະສົງນະ ໃຫ້ເງິນ 1000 ລ້ານ ພໍ່ໃຫຍ່ເອົາບໍ່? ແຕ່ວ່າເຈົ້າຢ່າລົງໃນວັດຫັ້ນ ຢ່າໄປທຳບຸນເດ້. ຂ້ອຍຊິໃຫ້ເງິນເຈົ້າ 1000 ລ້ານນີ້ ເອົາບໍ່ພໍ່ໃຫຍ່? ໝໍນັ້ນລະ ເທວະດາວ່າ ຂ້ອຍຊິໃຫ້ເງິນເຈົ້າ ເຈົ້ານີ້ອຶດບໍ່ຢາກ ໃນຊາດນີ້ກິນບໍ່ເບິດເລີຍເງິນ ເອົາໃຫ້. ໝໍນີ້ ໂອ້ຍ ບໍ່ເອົາແລ້ວວ່າ ຊິໄປຈ້າງອອກຈາກພຸດ ພະທຳ ພະສົງນີ້ ຂ້ອຍບໍ່ເອົາແລ້ວ ລາວວ່າ. ເຈົ້າເປັນຜູ້ໃດຊິມາໃຫ້ຂ້ອຍອອກຈາກພຸດ ພະທຳ ພະສົງ? ຂ້ອຍເປັນເທວະດາ ເພິ່ນວ່າ ເທວະດາວ່າ. ໝໍຂີ້ທູດນີ້ຊີ້ໜ້າດ່າເທວະດາ ໂອ້ ບັກເທວະດາ ຄົນພານ ເອົາເທວະດາເປັນຄົນ ເທວະດາພານ ເທວະດາ ກໍວ່າໄປເນາະ. ເຈົ້າຊິມາເວົ້າຂ້ອຍອອກຈາກພຸດ ພະທຳ ພະສົງ ຢ່າມາວ່າຂ້ອຍເປັນຄົນຍາກຈົນນີ້ ບໍ່ແມ່ນເດ້. ລາວນີ້ເປັນຄົນລວຍ ລວຍຫຍັງ? ລວຍອະລິຍະຊັບ ຊັບພາຍໃນ ເພາະວ່າລາວໄດ້ບັນລຸທຳແລ້ວເນາະ. ເຈົ້າວ່າເຫັນບໍ່? ເທວະດານີ້ກໍຍັງກາບໄຫວ້. ເທວະດານີ້ເຂົາກາບໄຫວ້ຄົນມີສິນນີ້ ແມ້ແຕ່ມີສິນຫ້ານີ້ນະ ຫຼືວ່າພວກຖືສິນແປດ ສິນອຸໂບສົດນີ້ນະ ເທວະດາເຂົາເຫັນນີ້ເຫາະລົງມານີ້ ເຂົາຊິກາບໄຫວ້ຄົນມີສິນນະ. ແຕ່ວ່າເຮົານີ້ໄປກາບໄຫວ້ເທວະດາ ແຕ່ວ່າເທວະດາມາກາບໄຫວ້ຄົນມີສິນ ຫຼືວ່າຄູບາອາຈານພະສົງອົງຄະເຈົ້ານີ້ນະ ຜູ້ມີສິນມີທຳນີ້ ເທວະດາເຂົາຈະມາ ເຂົາຈະມາກາບມາໄຫວ້ ແມ້ແຕ່ສາມະເນນນ້ອຍນະ ເຂົາເຄົາລົບຄົນມີສິນ ເທວະດານະ. ແມ້ແຕ່ເຮົາຄືກັນນະ ຖ້າເຮົາມີສິນມີທຳນະ. ແຕ່ວ່າຄົນເຮົານີ້ ໂອ້ຍ ເດິກແລ້ວພໍ່ໃຫຍ່ນີ້ ໂອ້ຍ ຄືເວົ້າຫຼາຍເນາະ 4 ໂມງຕົກແລ້ວວ່າ. ອັນນີ້ນີ້ ຖືວ່າຖ້າບໍ່ໄດ້ມີສິນມີທຳເນາະ ເທວະດານີ້ເຂົາກະເຄົາລົບນັບຖືພວກເຮົາທັງຫຼາຍນະ. ຈະວ່ານີ້ສຳຄັນທີ່ສຸດນີ້ ການເປັນ ພວກເຮົານີ້ເປັນມະນຸດນີ້ນະ. ເອົາຊ່ຳນີ້ແຫຼະເນາະ ສາ ມັນເດິກລະ ເວົ້າຫຼາຍກໍຊິຈື່ບໍ່ໄດ້ພໍ່ໃຫຍ່ ພະນີ້ກໍເວົ້າຫຼາຍເນາະ ຈັກເວົ້າອີ່ຫຍັງແດ່ກໍຈື່ບໍ່ໄດ້ຊ້ຳ. ອັນນີ້ຄືການຈະເລີນພາວະນາເນາະ ກໍໄປເຮັດໄວ້ເດີພໍ່ໃຫຍ່ເດີ. ເຮົານີ້ຝຶກເອົາໄວ້ ເພິ່ນປຽບເໝືອນເຮົານີ້ ປຽບເໝືອນຄົນນີ້ລອຍນ້ຳນີ້ ເຮົາຕ້ອງຝຶກໄວ້ກ່ອນເນາະ. ຄືເຮົາທັງຫຼາຍເນາະ ເຮົາຍັງບໍ່ໄດ້ເປັນພະອະລິຍະບຸກຄົນ ເຮົາຍັງບໍ່ໄດ້ບັນລຸທຳນີ້ ເຮົາມາຝຶກມາຫັດນີ້ ປຽບເໝືອນຄົນເຮົານີ້ໃກ້ຊິຕາຍເນາະ. ຄືເຮົານີ້ ຄົນໃກ້ຊິຕາຍນີ້ ມັນກໍຄິດວ່າອັນໃດຊິເປັນທີ່ເພິ່ງແກ່ເຮົານະ. ຖ້າເຮົາລະລຶກໄດ້ເນາະ ນຶກເຖິງພະພຸດ ພະທຳ ພະສົງ ຊ່ຳນີ້ນີ້ ຕາຍໄປແລ້ວຢ່າງໜ້ອຍເປັນເທວະດາເດ້ ພໍ່ໃຫຍ່ຊິບອກໃຫ້ນີ້. ຄືເຮົາຫັ້ນແຫຼະ ເພິ່ນໃກ້ຊິຕາຍ ໂອ້ ຄືເຫັນພະສົງອົງຄະເຈົ້າ ນຶກເຖິງພະພຸດ ພະທຳ ພະສົງ ຫຼືວ່າພຸດໂທຢູ່ໃນໃຈເຈົ້າຂອງນີ້ ຕາຍໄປແລ້ວນີ້ໄປສູ່ສຸຄະຕິແນ່ນອນ. ຢ່າງໜ້ອຍເປັນເທວະດາແຫຼະ ຢ່າງໜ້ອຍນະ. ເຈົ້າຊິຄິດເຫັນບໍ່ບາດນີ້? ເຈົ້າບໍ່ເຄີຍຝຶກແມ່ນບໍ່? ໃກ້ຊິຕາຍນະ ໂອ້ຍ ແບບວ່າເຫັນແຕ່ຫຼານ ໂອ້ ເຫັນແຕ່ຊັບສົມບັດ ເຂົ້າຂອງເງິນທອງໝົດແລ້ວ ບາດນີ້ນຶກໄປແນວອື່ນໝົດແລ້ວ ເພາະເຮົາບໍ່ເຄີຍຈົ່ມພຸດໂທ ບໍ່ເຄີຍຈະເລີນພາວະນາເນາະ. ຖ້າເຮົາຍັງບໍ່ໄດ້ບັນລຸທຳເນາະ ອາດຈະໄດ້ບັນລຸທຳກ່ອນຊິຕາຍກໍໄດ້ ຖ້າເຮົາຝຶກຕະຫຼອດນະ. ເຈົ້າເພິ່ນໃຫ້ເຮົາຝຶກແມ່ນບໍ່? ເພາະວ່າເຮົາ ກ່ອນເຮົາຊິຕາຍ ບາງຄົນນະ ຖ້າເຮົາຝຶກຈະເລີນອານາປານະສະຕິນີ້ ບາງຄົນອາດຈະບັນລຸທຳກໍໄດ້ ຫຼືວ່າຖ້າບໍ່ໄດ້ບັນລຸທຳ ກໍຊິໄດ້ ຢ່າງໜ້ອຍກໍໄປສູ່ສະຫວັນເນາະ. ຖ້າເຮົາຝຶກຈະເລີນສະມາທິພາວະນາຕະຫຼອດນີ້ ນີ້ວ່າສຳຄັນທີ່ສຸດນີ້ ຈະວ່າເຮົານີ້ຝຶກໄວ້ ທຳໄວ້ ບໍ່ເຄີຍເຮັດກໍເຮັດເອົາເດ້. ແມ່ນວ່າ ໂອ້ ເຮັດບໍ່ໄດ້ດອກ ເພາະວ່າເຮົາຕ້ອງເຮັດໄດ້ເວີຍ. ເຮົາກໍເປັນຄົນຄືກັນເນາະ ພະກໍເປັນຄົນຄືກັນແຫຼະ ເປັນຫຍັງຊິເຮັດບໍ່ໄດ້ເນາະ. ພຸດເຈົ້ານີ້ສອນສິ່ງທີ່ຄົນເຮັດໄດ້ ສິ່ງໃດເຮັດບໍ່ໄດ້ ພຸດເຈົ້າບໍ່ສອນເນາະ. ແຕ່ລະຄົນເຮັດໄດ້ເບິດ ແຕ່ວ່າຍົກເວັ້ນວ່າຄົນນັ້ນຈະທຳບາບໜັກນີ້ ຈະບໍ່ສາມາດບັນລຸທຳໄດ້ເນາະ. ຜູ້ໃດຂ້າພໍ່ຂ້າແມ່ ຂ້າພະອະລະຫັນ ທຳໃຫ້ໂລຫິດຜູ້ເຈົ້າຫໍ່ເລືອດ ທຳສົງໃຫ້ແຕກແຍກກັນນີ້ ພວກນີ້ນີ້ ແມ້ຊິຈະເລີນພາວະນາປານໃດກໍບໍ່ສາມາດບັນລຸທຳໄດ້ ເພາະວ່າເຂົາເຈົ້າເຮັດກຳໜັກເນາະ ປິດກັ້ນມັກຜົນນິບພານພວກນີ້ນະ. ຜູ້ໃດເຮັດບາບກຳໜັກນີ້ນະ ກໍບໍ່ສາມາດບັນລຸທຳໄດ້. ແມ້ນພຸດເຈົ້າຊິມານັ່ງຕໍ່ໜ້າມາສະແດງທຳ ກໍບໍ່ສາມາດຈະບັນລຸທຳໄດ້. ຖ້າຜູ້ໃດເຮັດບາບໜັກ ຂ້າພໍ່ຂ້າແມ່ນີ້ ໂອ້ຍ ບາບແຮງແທ້ໃດພວກນີ້ນະ. ເຮັດໃຫ້ພໍ່ແມ່ເສຍໃຈກໍຍັງບາບບໍ່ແຮງເນາະ ບໍ່ຕ້ອງວ່າໄປຂ້າພໍ່ຂ້າແມ່ນັ້ນນະ ເຫັນບໍ່ນະ? ແຕ່ວ່າຖ້າເຮົາຍັງບໍ່ໄດ້ເຮັດບາບໜັກປານນັ້ນ ເຮົາກໍສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້ເນາະ. ຖ້າຍັງບໍ່ໄດ້ບັນລຸທຳ ກໍເຮົາກໍມາສະສົມບຸນກຸສົນຄຸນງາມຄວາມດີເນາະ ການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ອັນນີ້ແຫຼະຈະເປັນທີ່ເພິ່ງແກ່ເຮົາ ໄປໃນພົບໜ້າຊາດໜ້າ. ຖ້າເຮົາຍັງບໍ່ໄດ້ບັນລຸທຳ ເຮົາຍັງວຽນວ່າຍຕາຍເກີດໃນພົບນ້ອຍພົບໃຫຍ່. ເອົາ ກະການສະແດງທຳມາເຫັນວ່າສົມຄວນແກ່ເວລາເນາະ ຄືທີ່ຈຳໄດ້ເນາະພໍ່ໃຫຍ່. ໜຶ່ງ ການເກີດມາເປັນຄົນເປັນຂອງຫາໄດ້ຍາກ, ການທີ່ພະເຈົ້າບັງເກີດຂຶ້ນໃນໂລກກໍເປັນຂອງຫາໄດ້ຍາກ, ການທີ່ພວກເຮົາທັງຫຼາຍຊິມີໂອກາດໄດ້ມາບວດ ເປັນພະສົງສາມະເນນ ພໍ່ຂາວແມ່ຂາວ ກໍເປັນຂອງຫາໄດ້ຍາກ, ການເຮົາຊິມາຈະເລີນສະມະຖະວິປັດສະນາກຳມະຖານ ກໍເປັນຂອງຫາໄດ້ຍາກ. ແຕ່ວ່າເຮົາກໍໄດ້ພົບພໍ້ແລ້ວ ກໍ ເຮັດເອົາເອງເນາະ ການກະທຳ. ເຮົາກະສະແດງທຳມະເຫັນວ່າສົມຄວນແກ່ເວລາ ກະຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນງອກງາມໃນທຳວິໄນຂອງພະພຸດທະເຈົ້າ ເພື່ອຈະນຳຕົນໃຫ້ພົ້ນໄປຈາກກອງທຸກ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.